ວມເຜົ່າພື້ນ ຄົງສາມາກ່ອນເກົ່າ ຕ້ອງແຍກຍ້າຍໄປຕາມພູມລຳເນົາ ທຳໃຫ້ເຮົາເຫີນຫ່າງ ຕ້ອງເຫີນຫ່າງໄປຕາມເຂດແດນ. ພາສາເວົ້າຂອງເຮົາກັບສາສະໜາ ລາວເຮົາພາສາທັງພ້ອງຍັງຄົງແໜ້ນ ປະເພນີວັດທະນະທຳປະຈຳແຄວ້ນ ທຳໄມແມ່ນເໝືອນກັນ ສ້າງເໝືອນກັນເປັນອັນດຽວ. ແດນຫ່າງພູຜາກັ້ນໄວ້ ສາຍນ້ຳໄຫຼກະແສຊ່ຽວບໍ່ກວ້າງລິບ ຈິດກົມກຽວໃຫ້ຫ່າງຫາຍຈາກເຜົ່າພັນ. ລາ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  ສາຍນ້ຳໄຫຼສາຍລອຍ. ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານ ຜູ້ຢູ່ທາງບ້ານທີ່ເຄົາລົບນັບຖື ແລະ ຮັກແພງ. ຂ້ານ້ອຍຖາວອນ ມື້ນີ້ອອກມາໃນລາຍການແບ່ງປັນຄວາມຄິດສິດທິມະນຸດໃນລາວເນາະ ພີ່ນ້ອງເນາະ. ແລະ ຂ້ານ້ອຍກໍຈະເວົ້າເລື່ອງ ມື້ນີ້ແມ່ນມື້ວັນທີ 8 ຊຶ່ງເປັນວັນ International Women's Day ປີ 2025 ແລ້ວກໍເປັນມື້ອັນທີ່ວ່າແມ່ຍິງທົ່ວໂລກເພິ່ນໄດ້ສະເຫຼີມສະຫຼອງກັນແຕກຕ່າງກັນໄປເນາະ ພີ່ນ້ອງເນາະ. ແລ້ວເຮົາກໍຈະມາໂອ້ລົມກັນວ່າດີຫຍັງແດ່ ແລະ ມັນດີຕໍ່ອັນແມ່ຍິງທົ່ວໂລກແບບໃດ ແລະ ກໍມັນກໍດີສະເພາະແມ່ຍິງອັນໂດຍຢູ່ເມືອງລາວກໍເຊັ່ນດຽວກັນເນາະ ພີ່ນ້ອງເນາະ. ແລ້ວເຮົາກໍຈະໂອ້ລົມຄວາມໃກ້ຄຽງກັນແບບໃດ ຄືກັນບໍ່ ສະເຫຼີມສະຫຼອງຄືກັນບໍ່ ແຕ່ລະປະເທດເນາະ ພີ່ນ້ອງເນາະ. ແລ້ວກະມັນແຕກຕ່າງກັນຈັ່ງໃດ ເຮົາກໍຈະມາໂອ້ລົມກັນຕໍ່ໄປ. ຖ້າວ່າທ່ານໃດມີຄວາມຄິດຄວາມເຫັນ ກໍປະກອບເຂົ້າມາໃຫ້ອັນນາ ຂ້ານ້ອຍໄດ້ຮູ້ນຳເດີຂ້ານ້ອຍ. ແລ້ວກະຂໍຂອບໃຈ ກະຖາມສະບາຍດີທຸກທ່ານທຸກຄົນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານທຸກຄົນຂ້ານ້ອຍ. ມື້ນີ້ເຮົາກໍຈະມາເວົ້າກັນວ່າ ແມ່ຍິງທົ່ວອາເມລິກາ ແລະກະແມ່ຍິງອັນນາທົ່ວໂລກນີ້ເພິ່ນສະຫຼອງກັນແບບໃດ. ກ່ອນອື່ນຂ້ານ້ອຍຊິໄປອ່ານໂຕພາສາອັງກິດທີ່ເພິ່ນອັນນາມີມາຕັ້ງແຕ່ດົນແລ້ວເນາະ ພີ່ນ້ອງເນາະ, ຕັ້ງແຕ່ 1911 ພຸ້ນແຫຼະ, ແຕ່ວ່າເພິ່ນອັນນານັບຖືກັນມາ ອັນນາພະຍາຍາມບໍ່ໃຫ້ແບ່ງຜູ້ຍິງຜູ້ຊາຍເລື່ອງອັນນາສິດທິທຽບເທົ່າກັນ ແມ່ຍິງ ແລະ ຜູ້ຊາຍ ພີ່ນ້ອງ. ອັນນາ ຂ້ານ້ອຍຊິອ່ານ ແລ້ວກໍຊິແປໃຫ້ຟັງນຳ. ເພິ່ນບອກວ່າ ເພິ່ນຖາມ ອັນນີ້ຄຳຖາມວ່າ ວັນແມ່ຍິງຫັ້ນແມ່ນວັນຫຍັງ? What is the International Women's Day? ເພິ່ນບອກວ່າ Women's Day is the international day, is a global celebration. ເພິ່ນບອກວ່າວັນແມ່ຍິງຫັ້ນ ແມ່ນເປັນມື້ວັນສະຫຼອງທຸກປະເທດທົ່ວໂລກ ພີ່ນ້ອງ. And a call for action marked by demonstrations, mostly of women around the world, ranging from combative protest and charity runs, some celebration as economic, social, and political achievements of women, while others urge government to guarantee equal pay, access to health care, justice for victims of gender based on violence, and education for girls. ເພິ່ນບອກວ່າ ວັນແມ່ຍິງສາກົນນີ້ ແມ່ນເປັນວັນທີ່ໃຫ້ຄົນຜູ້ຊາຍນັ້ນຮັບຮູ້ວ່າແມ່ຍິງກໍມີສິດທິເທົ່າທຽມກັນກັບຜູ້ຊາຍ. ເພິ່ນໄດ້ບອກວ່າ ກ່າວເຕືອນວ່າ ເຮັດຈັ່ງໃດຈັ່ງຊິໃຫ້ຄົນທັງໂລກນີ້ຮູ້ຈັກວ່າເລື່ອງຂອງແມ່ຍິງນີ້ມັນເປັນເລື່ອງສຳຄັນ. ເພິ່ນບອກວ່າ ບາງກຸ່ມ ບາງບ່ອນ ບາງປະເທດ ເພິ່ນກໍໃຊ້ຄວາມທີ່ວ່າເດີນປະທ້ວງ, ບາງບ່ອນກະຂຽນເປັນໜັງສື ເປັນປະກາດຂ່າວ ຫຼືວ່າບາງບ່ອນຈະແບ່ງພາລະໜ້າທີ່ກັນ, ບາງເມືອງກໍມີ ເພິ່ນຈະເຄື່ອນໄຫວທາງດ້ານຂໍການຊ່ວຍເຫຼືອຈາກລັດຖະບານ ໃຫ້ຮັບຮູ້ ແລະກະໃຫ້ຂະຫຍາຍຂໍ້ຄວາມ ແລະກະໃຫ້ຮັບຮູ້ນຳກັນ ແລະກະສະຖານທີ່ການງານຕ່າງໆ ເພື່ອໃຫ້ບ່ອນໄປເຮັດການເຮັດງານຫັ້ນນະພີ່ນ້ອງ ເພິ່ນກະໄດ້ທຽບເທົ່າກັນ. ເພາະວ່າຜູ້ເຈົ້າຂອງໂຮງງານ ຫຼືວ່າພະແນກຝ່າຍໃຫ້ຄ່າແຮງງານນີ້ ເພິ່ນຈະຈ້າງຄ່າຜູ້ຊາຍ ແລະ ແມ່ຍິງຫັ້ນສະໝ່ຳສະເໝີກັນ ແລະ ເພິ່ນກໍຈະເຮັດໃຫ້ຜູ້ຊາຍໄດ້ຮັບຮູ້ວ່າແມ່ຍິງກໍມີສິດທຽບເທົ່າກັນ, ບໍ່ໃຫ້ແບ່ງແຍກໃນດ້ານການກົດຂີ່ຂົ່ມເຫງ ຫຼືວ່າ ວ່າຈັ່ງໃດກໍ ເພິ່ນວ່າບໍ່ໃຫ້ແບ່ງ ເລື່ອງ ພີ່ນ້ອງ ແມ່ຍິງກັບຜູ້ຊາຍ ເພິ່ນໃຫ້ສິດທຽບເທົ່າກັນ. ຜູ້ຊາຍບໍ່ໃຫ້ຂົ່ມເຫງແມ່ຍິງ, ບໍ່ໃຫ້ເວົ້າດູຖູກຢຽບຢາມແມ່ຍິງ ແລະກະໃຫ້ກຽດແມ່ຍິງທຽບເທົ່າກັບຜູ້ຊາຍ ແລະ ບໍ່ໃຫ້ຕີ, ບໍ່ໃຊ້ຄຳວ່າ violence, ບໍ່ໃຫ້ຜູ້ຊາຍນີ້ທຳລາຍແມ່ຍິງ, ບໍ່ໃຫ້ຜູ້ຊາຍທຳລາຍແມ່ຍິງ ທາງດ້ານວາຈາ, ທາງດ້ານກາຍກໍເຊັ່ນດຽວກັນ ແລະ ເພິ່ນຈະໃຫ້ ແມ່ຍິງທົ່ວໂລກນີ້ ເພິ່ນຈະຜັກດັນໃຫ້ລັດຖະບານທີ່ວ່າຕົວເອງຢູ່ໃນຂອບເຂດສ່ວນໃດຂອງເມືອງ, ຂອງແຂວງ ຫຼືວ່າຂອງຄະນະລັດຖະບານກາງ, ເພິ່ນຈະຜັກດັນທາງດ້ານການປະທ້ວງບໍ, ສົ່ງສານ, ສົ່ງໜັງສືເຂົ້າໄປຫາບໍ, ຫຼືວ່າຜັກດັນທາງດ້ານເຈົ້ານາຍ ຫຼືວ່າເຈົ້າຂອງບໍລິສັດຈັ່ງຊີ້ນະພີ່ນ້ອງ, ຈະໃຫ້ຮັບຮູ້ວ່າແມ່ຍິງກໍມີຫົວໃຈ, ມີມັນສະໝອງ, ມີສັກກະຍະພາບພຽບພ້ອມເທົ່າກັບຜູ້ຊາຍເວລາເຮັດວຽກ, ຊຶ່ງວ່າບໍ່ໃຫ້ເຈົ້ານາຍ ຫຼືວ່າເຈົ້າຂອງໂຮງງານບໍ ຫຼືວ່າສະຖານທີ່ທຳງານບ່ອນໃດກໍຕາມ ບໍ່ໃຫ້ເອົາປຽບແມ່ຍິງ ຈັ່ງຊັ້ນນະພີ່ນ້ອງ. ແລະ ຢາກຈະເວົ້າເລື່ອງວ່າອາເມລິກາເພິ່ນເຮັດຈັ່ງໃດ? ອາເມລິກາ ຄືມື້ນີ້ກະປະທານ ໂດນັລ ທຣຳ ເພິ່ນກະໄດ້ອອກເວົ້າເຊັ່ນດຽວກັນ. ເພິ່ນບອກວ່າ ດຽວຂ້ານ້ອຍຈະອ່ານໃຫ້ຟັງ. ເພິ່ນວ່າ A proclamation by President Trump, Women's History Month of 2025. ເພິ່ນຈະເຮັດໃຫ້ອັນນ່າເດືອນ March ນີ້ ເປັນເດືອນທີ່ຮັບຮູ້ ແລະ ເປັນເດືອນປະຫວັດສາດຂອງແມ່ຍິງທົ່ວໂລກ. ເພິ່ນບອກວ່າ by the President of United States of America proclamation. Every day without fame or fanfare, women inspire, support, and strengthening the families, the communities, and the country. Women History Month presents great opportunity to celebrate tremendous impact women continue to have on our nation. The First Lady and I honor American women from all generations and all backgrounds who have been integral and prosperity and productivity and who have made an indelible mark on the soul, on the heartbeat of our nation. I am especially proud and acknowledge the celebration of brilliant, talented females. ພີ່ນ້ອງ, ເພິ່ນອັນນ່າ ປະທານປະເທດ President Donald Trump ເພິ່ນໄດ້ບອກວ່າເດືອນ March ນີ້ນະ ເປັນເດືອນປະຫວັດສາດຂອງແມ່ຍິງ. ເດືອນປະຫວັດສາດຂອງແມ່ຍິງນີ້ ເພິ່ນສົ່ງເສີມ ແລະ ເພິ່ນຈະໜູນຫຼັງຊ່ອຍໃຫ້ແມ່ຍິງເປັນຜູ້ເຂັ້ມແຂງ ເພາະວ່າຜ່ານມານີ້ເທົ່າໃດ ອັນນ່າ ຕັ້ງແຕ່ເລີ່ມໃນໂລກນີ້ນະພີ່ນ້ອງ, ເພິ່ນບອກວ່າແມ່ຍິງນັ້ນເປັນຜູ້ຫຼັກຂອງຄອບຄົວ, ເປັນຫຼັກຂອງອັນນ່າ communities ຂອງສັງຄົມ. ເພິ່ນວ່າແມ່ຍິງທັງນັ້ນທີ່ວ່າເຮັດໃຫ້ທຸກສິ່ງທຸກຢ່າງເປັນໄປໄດ້. ແລະ ເພິ່ນບອກວ່າແມ່ຍິງຕ້ອງໃຫ້ opportunity ກໍຄືວ່າຕ້ອງໃຫ້ໂອກາດແມ່ຍິງນີ້ໄດ້ຟື້ນຟູ ໄດ້ເຮັດທຸກໜ້າທີ່ການງານທີ່ແມ່ຍິງຢາກທຳໃນປະເທດຕ່າງໆ ແລະ ຢູ່ອາເມລິການີ້ເພິ່ນຈະ honor ໃຫ້ແມ່ຍິງນັ້ນເປັນ ບໍ່ແມ່ນແຕ່ວ່າຄົນຢູ່ເບື້ອງຫຼັງ ຕ້ອງນຳກັນນະພີ່ນ້ອງ, ຜູ້ຊາຍແມ່ຍິງຕ້ອງຄຽງຂ້າງກັນໄປ. ແລະ ຂ້ານ້ອຍກໍຢາກໃຫ້ພີ່ນ້ອງໄດ້ເຂົ້າໃຈວ່າ ເປັນຫຍັງຂ້ານ້ອຍຈຶ່ງໄດ້ເອົາມາເວົ້າມື້ນີ້, ເພາະວ່າການທີ່ວ່າແມ່ຍິງກໍແມ່ນເປັນແມ່ເນາະພີ່ນ້ອງເນາະ, ແມ່ເຮືອນແມ່ຊານ, ແມ່ຍິງ ຖ້າວ່າຈະເຮັດຢູ່ເຮັດກິນ ຕະກີ້ອັນນ່າ ບາດນີ້ອັນນ່າ ແມ່ຍິງນັ້ນນະພີ່ນ້ອງ ເພິ່ນຈະຢູ່ໃນຄົວ ເຮັດຢູ່ເຮັດກິນກໍແມ່ນແມ່ຍິງ, ອັນນ່າ ລ້ຽງລູກກໍແມ່ນແມ່ຍິງເດ້ເນາະພີ່ນ້ອງເນາະ, ເປັນແມ່ຄົນກໍແມ່ນວ່າໄດ້ຖືພາ ເກີດລູກອອກມາ ຄົນທັງໂລກນີ້ກໍແມ່ນມາຈາກແມ່ຍິງ ພີ່ນ້ອງ. ຄວາມສຳຄັນມັນຫຼາຍມະຫາສານ, ເພິ່ນຈຶ່ງເຮັດໃຫ້ວ່າວັນແມ່ຍິງທົ່ວໂລກນີ້ເປັນວັນຍິ່ງໃຫຍ່, ເປັນອັນນ່າ ເພິ່ນຈົນສ້າງໃຫ້ວ່າເປັນເດືອນ March ເດືອນ 3 ນີ້ ເປັນເດືອນຂອງປະຫວັດສາດແມ່ຍິງທົ່ວໂລກ. ແລະ ຂ້ານ້ອຍກໍຢາກທຽບໃສ່ອັນນ່າ ທຽບໃສ່ອັນປະເທດລາວນຳເນາະພີ່ນ້ອງເນາະ, ເພາະວ່າເຮົາຈະບໍ່ເວົ້າເຖິງປະເທດລາວມັນເປັນໄປບໍ່ໄດ້, ເພາະວ່າຢູ່ໃນປະເທດລາວກໍມີແມ່ຍິງທົ່ວປະເທດໃດ໋ເນາະພີ່ນ້ອງເນາະ, ແມ່ນບໍ່? ແມ່ຍິງທົ່ວປະເທດໃດ໋ ຢູ່ປະເທດລາວກໍໄດ້. ແລະ ບັດນີ້ເຮົາບໍ່ເວົ້າກໍເປັນໄປບໍ່ໄດ້, ເພາະວ່າຂ້ານ້ອຍກໍເປັນແມ່ຍິງທີ່ເກີດຢູ່ໃນປະເທດລາວ ແລະ ຂ້ານ້ອຍຢາກໃຫ້ແມ່ຍິງຢູ່ປະເທດລາວນະ ມີຄວາມເຂັ້ມແຂງ, ມີຄວາມອັນນ່າ ມີສິດທຽບເທົ່າ ກັບຜູ້ຊາຍ. ຂ້ານ້ອຍຢາກໃຫ້ແມ່ຍິງລາວຢູ່ໃນປະເທດລາວນັ້ນ ແບບແມ່ຍິງລາວທີ່ວ່າຢູ່ອາໄສຢູ່ປະເທດອາເມລິການີ້ ແລະ ປະເທດອື່ນດີໆທົ່ວໂລກຫັ້ນນະພີ່ນ້ອງ ທີ່ວ່າຜູ້ຊາຍໃຫ້ກຽດແມ່ຍິງ. ຖ້າວ່າທ່ານໃດໃຫ້ກຽດແມ່ຍິງນັ້ນ ຂ້ານ້ອຍຂອບໃຈຫຼາຍໆເດີພີ່ນ້ອງເດີ. ຂ້ານ້ອຍຂອບໃຈທີ່ວ່າຜູ້ຊາຍໃຫ້ກຽດແມ່ຍິງ. ແຕ່ວ່າຖ້າວ່າທ່ານໃດຍັງບໍ່ທັນເຮັດບໍ່ທັນທຳນະ ຂ້ານ້ອຍຂໍຮ້ອງນຳໃຫ້ເລີ່ມຕົ້ນ ຍຸຕິການດູຖູກຢຽບຢາມ ການໝິ່ນປະໝາດແມ່ຍິງ. ຂໍໃຫ້ຜູ້ຊາຍຮັບຮູ້ ແລະ ຄິດເອົາຫົວອົກຂອງຜູ້ຊາຍໄປໃສ່ຫົວອົກຂອງແມ່ຍິງນະ ເບິ່ງວ່າຖ້າວ່າເຮົາເປັນແມ່ຍິງເດ ເຮົາຊິຄິດຈັ່ງໃດ? ຖ້າວ່າຜູ້ຊາຍດູຖູກແມ່ຍິງ ແລະ ຜູ້ຊາຍນັ້ນປຽບທຽບຕົວເອງໄປເປັນແມ່ຍິງຫັ້ນ ແລ້ວຊິຄິດຈັ່ງໃດ? ແລະ ຖ້າວ່າຜູ້ຊາຍທຳລາຍແມ່ຍິງເດ ພີ່ນ້ອງ ເຮົາຄິດເບິ່ງ ເພາະວ່າຖ້າວ່າຜູ້ຊາຍທຳລາຍແມ່ຍິງ ມັນກໍເປັນການບໍ່ດີເນາະ ບໍ່ດີ ແລະ ແມ່ຍິງເດ ຊິຄິດຈັ່ງໃດ? ເພາະສະນັ້ນຢາກໃຫ້ຜູ້ຊາຍເຂົ້າໃຈ ແລະ ໃຫ້ກຽດແມ່ຍິງ ໂດຍສະເພາະແມ່ນຢູ່ໃນປະເທດລາວເນາະພີ່ນ້ອງ. ຂ້ານ້ອຍຈະເອົາອັນນ່າ ແມ່ຍິງທ່ານນີ້ອອກມາເວົ້າໃຫ້ພີ່ນ້ອງໄດ້ຟັງ ວ່າດຽວນີ້ແຮ່ງເປັນຕາຢ້ານໄດ໋ຢູ່ໃນປະເທດລາວ. ແລ້ວຂ້ານ້ອຍຈະເອົາເພິ່ນອອກມາ ໃຫ້ເພິ່ນເວົ້າໃຫ້ພີ່ນ້ອງຟັງ. ພີ່ນ້ອງກໍໄດ້ຮູ້ແລ້ວແຫຼະ ຢູ່ໃນປະເທດລາວກໍຮູ້ກັນແລ້ວ ແລ້ວກະອັນນ່າ ຖ້າວ່າທ່ານໃດບໍ່ທັນໄດ້ຟັງກໍຟັງເພິ່ນຈັກໜ້ອຍເນາະພີ່ນ້ອງເນາະ. ຫຼາຍໆ ເດັກນ້ອຍ ພໍດີ 8-9 ປີຫະ ຖືກຈັບໄປຕອນເຊົ້າຫະ ເລື່ອນເຫັນເດັກນ້ອຍຜູ້ຊາຍ ອັນໜ້າຕາກະບາດເບິດ ທ້ອງກະບາດພ້ອມ. ບັດມາຫວ່າງຕອນແລງນີ້ ບັດເຫັນເດັກນ້ອຍແມ່ຍິງວ່າ ປະກາດຫາເດັກນ້ອຍຢູ່ບ້ານນາເລົ່າ ຢູ່ເມືອງໄກສອນ ຢູ່ສະຫວັນນະເຂດເຮົານີ້ ເດັກນ້ອຍອັນບໍ່ເຫັນວ່າ ບາດນີ້ມາອັນຢູ່ເມືອງໄຊທານີ ເດັກນ້ອຍຜູ້ຍິງວ່າ ເຂົາຕົວະວ່າໃຫ້ໄປຊື້ ໃຫ້ຈ້າງໄປເກັບໝາກຍົມ ຈ້າງໄປເກັບໝາກຍົມ ແລ້ວກະວ່າໄປບໍ່ລອດ ບັດມອນລົດລົງເນາະ ເດັກນ້ອຍມັນໂດດລົງວ່າ ໂອ້ຍ ວ່າເຫັນແລ້ວຫົດຫູ່ໃຈ. ເຫດການບ້ານເຮົາດຽວນີ້ເກີດຂຶ້ນຫຼາຍໆ ເລື່ອນໄປແຕ່ລະມື້ຫາ ບໍ່ຈັກເຫດການໄຟໄໝ້ ບໍ່ຈັກລົດອັນໄປຕຳຄົນຢູ່ແຄມທາງ ບໍ່ຈັກມາລັກເດັກນ້ອຍ. ຈຶ່ງວ່າບ້ານເມືອງເຮົານີ້ວຸ່ນວາຍເນາະ ຊຸມເຈົ້າດຽວນີ້ ລະມັດລະວັງຊ່ອຍກັນເດີ ຊຸມເຈົ້າ. ໃຜມີລູກນ້ອຍ ໃຜມີລູກມີຫຼານຫຼິ້ນຢູ່ຖະໜົນຫົນທາງ ຢູ່ແຄມທາງ ສ່ວນຫຼາຍມັນລໍ້ຕາໂຈນ ແລະ ບໍ່ຢາກປະເຂົາເຈົ້າ ບໍ່ຢາກປະເຂົາເຈົ້າໄປຊື້ເຂົ້າຕົ້ມຂະໜົມ ຫຼືຍ່າງໄປຫັ້ນໄປນີ້ຜູ້ດຽວຫັ້ນນະ ຕາມແຄມທາງຫັ້ນ ຫຼືວ່າມີແຕ່ເດັກນ້ອຍໄປນຳກັນ ກໍເຂົາສາມາດດຶງຂຶ້ນລົດໄດ້ເດີ ຊຸມເຈົ້າເດີ. ຮັກສາເດັກນ້ອຍຊ່ອຍກັນເດີ ເປັນຫູເປັນຕາຊ່ອຍກັນ ສັງຄົມເຮົາ ບ້ານເມືອງເຮົາຈຶ່ງຢູ່ລອດ. ເຫັນອັນແກ້ ພີ່ນ້ອງ ຂ້ານ້ອຍໄດ້ເຫັນຈັ່ງຊັ້ນແລ້ວນະ ຂ້ານ້ອຍກໍຄິດເນາະ ເພາະວ່າຢູ່ໃນປະເທດລາວຫັ້ນ ມັນອັນນ່າ ບໍ່ໄດ້ມີອັນເຈົ້າໜ້າທີ່ ຫຼືວ່າຕຳຫຼວດທີ່ວ່າເຂັ້ມງວດ ບໍ່ໄດ້ມີອັນນ່າ ອົງກອນອົງການໃດທີ່ວ່າຢູ່ໃນປະເທດລາວທີ່ເຄື່ອນໄຫວ ແລະ ຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍ. ຂ້ານ້ອຍເຫັນຂ່າວນະພີ່ນ້ອງ ຢູ່ໃນປະເທດລາວນະ ມັນກະຕ່າງກັນກັບຢູ່ພີ້. ແລ້ວບາດນີ້ກໍຫຼາຍຄົນຂຽນເຂົ້າມາວ່າ ອັນ ສຸກສັນວັນແມ່ເນາະພີ່ນ້ອງ. ຂ້ານ້ອຍກໍເລີຍຖາມໄປ ແລ້ວບາດນີ້ຢູ່ໃນປະເທດລາວຫັ້ນ ວ່າຖືວ່າເປັນວັນແມ່ ວັນແມ່ວ່າຊັ້ນ ມື້ນີ້ຫັ້ນ ກະຍິນດີເນາະພີ່ນ້ອງເນາະ ເພາະວ່າແມ່ຍິງກະຄວນຮັບຮູ້. ແຕ່ວ່າກະມີບາງສິ່ງບາງຢ່າງທີ່ຂ້ານ້ອຍ ທີ່ວ່າຂ້ານ້ອຍຄິດວ່າມັນບໍ່ເໝາະສົມ ແລະ ຂ້ານ້ອຍກໍຢາກຈະນຳເອົາຂຶ້ນມາເວົ້ານຳເນາະພີ່ນ້ອງ. ຄືໄດ້ຍິນຂ່າວມື້ກີ້ນີ້ ໄດ້ຍິນວ່າເດັກນ້ອຍນະ ທີ່ວ່າຖືກກຸ່ມຄົນຈີນ ຫຼາຍໆຄົນກໍຂຽນມາບອກວ່າ ຄົນຈີນທີ່ວ່າລັກເດັກນ້ອຍປັດຈຸບັນນີ້ ຈົນຮອດຜູ້ສາວວ່າຊັ້ນເດ. ແລ້ວບາດນີ້ກໍເລີຍວ່າຖາມວ່າມັນເປັນຈັ່ງໃດ? ເພິ່ນບອກວ່າຢູ່ໃນປະເທດລາວປັດຈຸບັນນີ້ຫັ້ນ ເດືອດຮ້ອນກໍຄືວ່າ ເຂົາເຈົ້າມີລົດຕູ້ທີ່ວ່າໄປເລາະຕາມໝູ່ບ້ານ ຕາມໃສກໍຫຼາຍບ່ອນ ແລ້ວເຂົາເຈົ້າຈະພະຍາຍາມຜັກດັນ ຫຼືວ່າຍົວະອອຍເອົາເດັກນ້ອຍ ຕັ້ງແຕ່ນ້ອຍປະມານ 7-8 ປີນີ້ນະພີ່ນ້ອງ ຈົນມາຮອດຜູ້ໃຫຍ່ ເປັນແຊບເປັນສາວແລ້ວກໍມີວ່າຊັ້ນເດ ທີ່ວ່າຄົນຈີນມາຕົວະຍົວະຫຼອກລວງເອົາເດັກນ້ອຍລາວໄປຂາຍ. ບາງຄົນກໍບອກມາວ່າ ເຂົາເຈົ້າກໍເອົາຄືຜ່ານມາຫັ້ນແຫຼະວ່າຊັ້ນ ເຂົາເກັບໄປເພາະວ່າເຂົາຢາກໄດ້ອະໄວຍະວະ. ພີ່ນ້ອງ ຖ້າວ່າພີ່ນ້ອງລາວຢູ່ໃນປະເທດບໍ່ຊ່ອຍກັນນະ ແມ່ນລູກຫຼານລາວເຮົາເສຍຫາຍເດ້ ແລ້ວກໍອະນາຄົດຂອງຊາດນະພີ່ນ້ອງ. ຂ້ານ້ອຍຄິດນຳ ເປັນຫ່ວງ ເພາະວ່າຢາກໃຫ້ພີ່ນ້ອງລາວຢູ່ໃນປະເທດຫັ້ນມີຄວາມສຸກ ບໍ່ຢາກໃຫ້ມີຄວາມທຸກຍາກ ແລ້ວກະຄວາມພັດພາກ ການເປັນການຕາຍນີ້ນະພີ່ນ້ອງ ມັນຮັບໄດ້ຍາກ ໂດຍສະເພາະແມ່ນການຈາກໄປເປັນ ແລະ ບໍ່ຮູ້ຂ່າວຮູ້ຄາວນີ້ ແມ່ນຂ້ານ້ອຍຄິດວ່າ ມັນເປັນເລື່ອງທີ່ຄອບຄົວໃດກໍບໍ່ຄິດເລີຍ ບໍ່ຝັນວ່າຊິມີຈັ່ງຊັ້ນເກີດຂຶ້ນໄດ້ ແຕ່ວ່າມັນເກີດຂຶ້ນຢູ່ໃນປະເທດລາວນະພີ່ນ້ອງ ແລະ ຂ້ານ້ອຍຢາກໃຫ້ພີ່ນ້ອງລາວເຕືອນກັນພີ່ນ້ອງ ຢ່າສູ່ປິດບັງ ບໍ່ຕ້ອງປິດບັງກັນ ແລ້ວກະເຕືອນກັນໂລດ ແລ້ວກະຢ່າສູ່ໄປຟ້ອງກັນ ຄືຂ້ານ້ອຍບາງຄົນ ບາງທ່ານເພິ່ນກະບອກຂ້ານ້ອຍມາວ່າ ເວົ້າເດ້ ເພາະຢູ່ພີ້ຫັ້ນຄົນລາວອິດສາກັນ ວ່າຊັ້ນເດ. ພີ່ນ້ອງ ຂ້ານ້ອຍບໍ່ຮູ້ເດີວ່າແມ່ນແທ້ຫຼືບໍ່ ແຕ່ວ່າໃຫ້ພິຈາລະນາເບິ່ງ ພີ່ນ້ອງຢູ່ໃນປະເທດລາວຫັ້ນນະ ເພາະວ່າຂ້ານ້ອຍຢູ່ປະເທດອາເມລິກາພີ້ ຂ້ານ້ອຍກໍຟັງພີ່ນ້ອງເພິ່ນເວົ້າມາ ແລ້ວຂ້ານ້ອຍກໍຖາມໄປຜູ້ອື່ນອີກ ກໍວ່າແມ່ນແທ້ ຢູ່ໃນປະເທດລາວຫັ້ນ ຄວາມອິດສາບັງບຽດກັນຫັ້ນມັນຫຼາຍ ຂ້າງບ້ານຂ້າງເຮືອນກໍຄືກັນ ຕ້ອງໄດ້ລະມັດລະວັງກັນເອງ ວ່າຊັ້ນເດ. ແລະ ຂ້ານ້ອຍຢາກໃຫ້ພີ່ນ້ອງຫັ້ນເຂົ້າໃຈວ່າ ໃນເມື່ອວ່າປະເທດລາວເຮົາມັນເປັນຈັ່ງຊັ້ນແລ້ວນະ ພີ່ນ້ອງຜູ້ອາໄສຢູ່ໃນປະເທດລາວນັ້ນ ມັນມີບັນຫາຈັ່ງຊັ້ນ ຕ້ອງຊ່ອຍກັນ ເພາະວ່າຢູ່ໃນປະເທດລາວຫັ້ນ ເຮົາຮູ້ດີ ແລະ ທຸກຄົນຢູ່ໃນປະເທດລາວກໍຮູ້ວ່າຢູ່ໃນປະເທດລາວບໍ່ມີລັດຖະບານປົກປ້ອງຄຸ້ມຄອງປະຊາຊົນທັງຊາດ ແລະ ໃນເມື່ອວ່າຈັ່ງຊັ້ນນະ ພີ່ນ້ອງຢູ່ໃນປະເທດລາວຕ້ອງເປັນຫູເປັນຕາ ຕ້ອງລຸກຂຶ້ນຊ່ອຍກັນບໍລິຫານປະເທດຂອງຕົນ ພີ່ນ້ອງ. ພີ່ນ້ອງລາວຢູ່ໃນປະເທດລາວຫັ້ນແຫຼະ ເປັນຫູເປັນຕາຊ່ອຍກັນ ແລະ ບຸກຂຶ້ນມາຊ່ອຍກັນເປັນຜູ້ບໍລິຫານຊາດຂອງຕົວເອງ, ປົກປ້ອງຄົນລາວ, ລູກຫຼານລາວ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງຫັ້ນ ຈາກພວກທີ່ອັນຕະພານ. ຖ້າວ່າຄົນຈີນມາເຮັດທຳລາຍຄົນລາວຈັ່ງຊັ້ນຢູ່ໃນແຜ່ນດິນລາວນະພີ່ນ້ອງ, ປະຊາຊົນລາວທັງຊາດຕ້ອງລຸກຂຶ້ນປົກປ້ອງອະທິປະໄຕຂອງຕົນ, ຜັກດັນໃຫ້ພວກນັ່ງຢູ່ໃນສະພານັ້ນຄານລົງຈາກຕັ່ງຫັ້ນພີ່ນ້ອງ, ຜັກດັນເຂົາໃຫ້ເຂົາຄານລົງຈາກຕັ່ງ. ອຳນາດຢູ່ໃນກຳມືຂອງພີ່ນ້ອງລາວຢູ່ໃນປະເທດທຸກຄົນທຸກຊີວິດ. ຜູ້ໃດວ່າເປັນຄົນຮັກເຊື້ອແພງຊາດລາວນັ້ນ ພາກັນຊ່ອຍກັນຜັກດັນ ແລະ ໃຫ້ພີ່ນ້ອງເຂົ້າໃຈວ່າ ຢູ່ໃນປະເທດລາວນັ້ນ ມັນໂຈນ, ມັນມີແຕ່ກຸ່ມໂຈນ ແລະ ຖ້າວ່າພີ່ນ້ອງລາວຢູ່ໃນປະເທດລາວອ່ອນແອ, ແມ່ຍິງກໍຕາມ, ຜູ້ຊາຍກໍດີ, ທັງສອງ ຜູ້ຊາຍ ແລະ ແມ່ຍິງຕ້ອງໄດ້ຊ່ອຍກັນ. ປະເທດລາວດຽວນີ້ກໍຮູ້ຢູ່ແລ້ວວ່າມີແຕ່ຫວຽດນາມກັບຈີນເຕັມປະເທດ ແລະ ປະຊາຊົນລາວເປັນພົນລະເມືອງຊັ້ນສອງ ແລະ ພີ່ນ້ອງລາວຖ້າບໍ່ພໍໃຈ ຄິດເຫັນອະນາຄົດຂອງລູກຫຼານລາວແລ້ວຕ້ອງລຸກຂຶ້ນ, ຕ້ອງໄດ້ຊ່ອຍກັນ ເພາະວ່າຢູ່ໃນປະເທດລາວນັ້ນ ບໍ່ມີລັດຖະບານປົກຄອງປະເທດລາວ. ມີແຕ່ໂຈນ, ກຸ່ມໂຈນທັງນັ້ນເລີຍ ເຕັມຢູ່ໃນສະພາ. ແລະ ພີ່ນ້ອງ, ວັນແມ່ຍິງນີ້ນະ, ວັນແມ່ຍິງສາກົນນີ້ນະ, ພີ່ນ້ອງລາວຢູ່ໃນປະເທດ, ຂ້ານ້ອຍຈະພະຍາຍາມເວົ້າທຸກຢ່າງທີ່ວ່າເພິ່ນສະເໜີມາເນາະ, ຫຼາຍຄົນກໍສະເໜີຫຼາຍຢ່າງ. ກ່ອນອື່ນ ພີ່ນ້ອງບອກວ່າ ໂດຍສະເພາະແມ່ນລູກຫຼານຜູ້ທີ່ເຂົ້າໂຮງຮຽນຕັ້ງແຕ່ອະນຸບານຂຶ້ນໄປ, ວັນແມ່ຍິງສາກົນນີ້ ຕ້ອງໄດ້ມີຂອງຂວັນໃຫ້ນາຍຄູ, ໃຫ້ຄູ, ໃຫ້ອາຈານ. ຂ້ານ້ອຍຢາກບອກໃຫ້ພີ່ນ້ອງລາວໄດ້ຮູ້ຈັກ, ວັນແມ່ຍິງສາກົນນີ້ບໍ່ມີຂອງຂວັນໃຫ້ໃຜທັງນັ້ນ. ຖ້າໃຫ້ແມ່ນລັດຖະບານມີແຈກຂອງຕ່າງໆ, ຂອງໃຊ້ຂອງສອຍ ໃຫ້ຄົນທີ່ທຸກຍາກ. ສະຖານທີ່ຕ່າງໆ, ອົງກອນຕ່າງໆ ເພິ່ນມີການສອນ, ການອົບຮົມ ໃຫ້ຜູ້ຊາຍຮັກແມ່ຍິງ, ຮັກເດັກນ້ອຍ. ສະຖານທີ່ຢູ່ອາເມລິການີ້, ສະຖານທີ່ຕ່າງໆ ເພິ່ນຈະສອນໃຫ້ຜູ້ຊາຍເປັນສຸພາບບຸລຸດ. ເພິ່ນຈະສອນໃຫ້ຜູ້ຊາຍນັ້ນເອົາກຽດໃຫ້ແມ່ຍິງ, ໃຫ້ຊວນ, ການເຮັດວຽກກໍໃຫ້ຊວນແມ່ຍິງ, ເປີດປະຕູໃຫ້ໄປໃສມາໃສ, ປະຕູລົດ, ປະຕູເຮືອນ, ປະຕູສະຖານທີ່ຕ່າງໆ ຫຼືວ່າຕະຫຼາດຕະລີ. ເພິ່ນມີຈັ່ງຊັ້ນເດ້ພີ່ນ້ອງ. ເພິ່ນໃຫ້ຮັກໃຫ້ແພງ, ເພາະວ່າແມ່ຍິງກັບເດັກນ້ອຍນີ້ເປັນປະເພດອ່ອນແອ ແລະ ເຮັດວຽກກໍຫຼາຍກວ່າ, ແມ່ນບໍ່ພີ່ນ້ອງ? ຫ້າມໃຫ້ຜູ້ຊາຍນັ້ນດູຖູກຢຽບຢາມແມ່ຍິງ, ເວົ້າແຮງໃສ່ແມ່ຍິງ, ເພິ່ນບໍ່ໃຫ້ເວົ້າໃດ໋. ເພາະວ່າມັນເປັນກຽດຂອງຜູ້ຊາຍ. ຜູ້ຊາຍເປັນສຸພາບບຸລຸດ ພີ່ນ້ອງ. ເພິ່ນບອກວ່າຖ້າວ່າຜູ້ຊາຍເປັນສຸພາບບຸລຸດແລ້ວເປັນຈັ່ງໃດ? ຕ້ອງໃຫ້ກຽດແມ່ຍິງ, ຕ້ອງໃຫ້ໂອກາດແມ່ຍິງ, ຕ້ອງຊ່ວຍເຫຼືອແມ່ຍິງນະ, ເພາະວ່າແມ່ຍິງເປັນປະເພດອ່ອນແອ. ເດັກນ້ອຍກໍເຊັ່ນດຽວກັນ, ເອົາໃຈໃສ່, ເອົາໃຈໃສ່ເບິ່ງແຍງດູແລທັງແມ່ຍິງ ແລະ ເດັກນ້ອຍ. ອັນນັ້ນແມ່ນໜ້າທີ່ຂອງຜູ້ຊາຍ ພີ່ນ້ອງ. ໜ້າທີ່ຂອງຜູ້ຊາຍແມ່ນປົກປ້ອງຄຸ້ມຄອງແມ່ຍິງ ແລະ ເດັກນ້ອຍ, ໃຫ້ຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍ. ແລະ ຢູ່ໃນປະເທດລາວ ແມ່ຍິງຫຼາຍທ່ານເນາະ ເພິ່ນກໍຂຽນເຂົ້າມາບອກຂ້ານ້ອຍວ່າ ເວົ້າໃຫ້ແດ່ ຢູ່ໃນປະເທດລາວນັ້ນ ຜູ້ຊາຍບໍ່ໃຫ້ກຽດແມ່ຍິງກໍຫຼາຍ, ຜູ້ຊາຍທຳລາຍທາງດ້ານຈິດໃຈ, ວາຈາ ແລະ ຮ່າງກາຍກໍຫຼາຍ. ຢາກໃຫ້ເວົ້າວ່າຢູ່ໃນປະເທດລາວຫັ້ນ ສາມີຕີພັນລະຍາກໍມີຫຼາຍ. ຊຶ່ງຢູ່ໃນປະເທດລາວຖືວ່າຂອງທຳມະດາ, ມັນບໍ່ແມ່ນຂອງທຳມະດາເດ້ພີ່ນ້ອງ. ຂ້ານ້ອຍຢາກໃຫ້ຜູ້ຊາຍຢູ່ໃນປະເທດລາວຜູ້ທີ່ທຳລາຍແມ່ຍິງ ຟັງແລະໃຫ້ເຂົ້າໃຈ ແລະໃຫ້ພິຈາລະນາເບິ່ງ. ຖ້າວ່າຜູ້ຊາຍມັກທຳລາຍແມ່ຍິງ, ຄິດເບິ່ງດູວ່າຖ້າວ່າຕົວເອງເປັນແມ່ຍິງຊິເປັນຈັ່ງໃດ? ຢ່າລືມເດ້, ກຳສະໜອງກຳເດ້. ແລະຖ້າວ່າຜູ້ຊາຍຢາກທຳລາຍແມ່ຍິງ, ໃຫ້ຄິດເບິ່ງວ່າທຳລາຍຜູ້ອື່ນນີ້ມັນດີຫວາ? ຕົວເອງເປັນລູກພໍ່ລູກແມ່ເກີດມາ, ພໍ່ແມ່ຊິພູມໃຈບໍ່? ຜູ້ຊາຍ ຕົວເອງເປັນຜູ້ຊາຍທີ່ໄປທຳລາຍແມ່ຍິງ, ທຳລາຍເດັກນ້ອຍ. ໜ້າທີ່ຜູ້ຊາຍກໍຕ້ອງປົກປ້ອງແມ່ຍິງ, ຊວນແມ່ຍິງ, ຊ່ວຍເຫຼືອແມ່ຍິງ ແລະ ເອົາໂອກາດໃຫ້ທັງແມ່ຍິງ, ທັງພັນລະຍາ ແລະ ລູກເຕົ້າ, ພີ່ນ້ອງ. ເພາະວ່າລູກເຕົ້າເປັນປະເພດອ່ອນແອ ແລະ ເປັນ ເດັກນ້ອຍທີ່ວ່າຍັງບໍ່ທັນໄດ້ມີມັນສະໝອງເຕີບໂຕເປັນຜູ້ໃຫຍ່ເທື່ອ. ເພາະສະນັ້ນ ເພິ່ນຈັ່ງໃຫ້ເອົາອົກເອົາໃຈໃສ່ ບໍ່ໃຫ້ຕີ ບໍ່ໃຫ້ຮ້າຍລູກເຕົ້າ ແລະ ບໍ່ໃຫ້ທຳລາຍຄວາມຮູ້ສຶກຂອງເດັກນ້ອຍ ແລະ ແມ່ຍິງ. ພີ່ນ້ອງ ຢາກໃຫ້ແມ່ຍິງຢູ່ໃນປະເທດລາວກໍເຂົ້າໃຈເຊັ່ນດຽວກັນ ເພາະວ່າບາງບ່ອນບາງຂ່າວ ເຮົາເຫັນຢູ່ໃນເຟສບຸກເນາະ ແລ້ວກໍຢູທູບ ແມ່ຍິງບາງຄົນກໍທຳໂຕແບບວ່າບໍ່ເໝາະສົມກໍມີ ແຕ່ວ່າສ່ວນຫຼາຍແລ້ວແມ່ນຜູ້ຊາຍຢາກລົງໄມ້ລົງມືນຳແມ່ຍິງ. ຂ້ານ້ອຍຢາກໃຫ້ຜູ້ຊາຍຢູ່ເມືອງລາວພິຈາລະນາເບິ່ງວ່າ ຜູ້ຊາຍທີ່ເອົາປຽບແມ່ຍິງຫັ້ນນະ ມັນມີຄຸນສົມບັດຢູ່ບ່ອນໃດ? ມັນມີຄວາມດີຢູ່ໝ່ອງໃດ? ແລະ ເຮັດໃຫ້ຜູ້ອື່ນເບິ່ງໂຕເອງແບບໃດ? ເຮົາຕ້ອງຄິດເບິ່ງວ່າຫົວອົກຂອງແມ່ຍິງກໍບໍ່ຕ່າງຫຍັງກັບຜູ້ຊາຍ. ທາງທີ່ດີແລ້ວຫັ້ນ ຂ້ານ້ອຍວ່າເອົາທາງດີ. ອັນໃດກໍບໍ່ທຽບອັນດີເດ້ພີ່ນ້ອງ. ສິ່ງທີ່ດີນັ້ນນະ ມີແຕ່ຄົນຈົດຈຳ. ຖ້າວ່າເຮັດບໍ່ດີແລ້ວຫັ້ນນະ ບໍ່ມີໃຜຈົດຈຳເດ້. ຈົດຈຳທາງດີນະ ມີແຕ່ເຂົາເຈົ້າຊິປະນາມພີ່ນ້ອງ. ຖ້າວ່າບໍ່ດີແລ້ວ ຊາວໂລກເພິ່ນຈະປະນາມ, ຜູ້ໃດເຫັນກໍວ່າຄົນນັ້ນຊົ່ວ, ທຳລາຍແມ່ຍິງ, ທຳລາຍເດັກນ້ອຍ. ເພາະວ່າທຳມະດາແລ້ວ ຜູ້ຊາຍຕ້ອງເປັນຈັ່ງໃດພີ່ນ້ອງ? ບູຮານເພິ່ນວ່າ ຕ້ອງເປັນຜູ້ຊາຍທີ່ອົກສາມສອກ, ເປັນຊາຍໃຫ້ເປັນຊາຍແທ້, ຢ່າມີແຮ່ມາແກມ. ແມ່ນຫຍັງເກາະ ແມ່ຂ້ານ້ອຍເຄີຍເວົ້າ, ເປັນຜູ້ຊາຍໃຫ້ເປັນຊາຍແທ້, ຢ່າມີແຮ່ມີຕົມບໍ ຈັ່ງຊັ້ນ ຂ້ານ້ອຍກໍບໍ່ຈື່. ແຕ່ເພິ່ນເວົ້າ ເພິ່ນອະທິບາຍກໍຄືວ່າ ແມ່ຂ້ານ້ອຍຄືເພິ່ນສອນລູກສອນເຕົ້າເນາະ, ເພິ່ນຈະແບ່ງເປັນຜູ້ຊາຍຕ້ອງເປັນຈັ່ງຊັ້ນຈັ່ງຊີ້, ເປັນຜູ້ຍິງຕ້ອງເປັນຈັ່ງຊັ້ນຈັ່ງຊີ້ ເພິ່ນສອນ. ແລະ ຂ້ານ້ອຍກໍຢາກໃຫ້ພີ່ນ້ອງເຂົ້າໃຈວ່າ ຖ້າເຮົາເປັນຄົນດີ ຊິເປັນແມ່ຍິງ ແລະ ຜູ້ຊາຍຫັ້ນນະ, ຄວາມດີຂອງເຮົາຫັ້ນມັນຈະໄປໄກກວ່າ ແລະ ຄວາມຊົ່ວນັ້ນມີແຕ່ຄົນປະນາມ, ມີແຕ່ຄົນຢຽບຢາມ, ມີແຕ່ຄົນດູຖູກພີ່ນ້ອງ. ແລະ ບໍ່ດູຖູກແຕ່ຜູ້ກ່ຽວ, ດູຖູກຮອດພໍ່ຮອດແມ່, ຮອດເຊື້ອຮອດໂຄດ ຊັ້ນໃດພີ່ນ້ອງ. ເພາະສະນັ້ນ ຂ້ານ້ອຍຄິດວ່າ ຖ້າວ່າທ່ານໃດ ຜູ້ຊາຍທ່ານໃດ ແມ່ຍິງທ່ານໃດກໍຕາມ ທີ່ວ່າໄດ້ຍິນຂ້ານ້ອຍເວົ້າ, ກໍຂໍໃຫ້ພິຈາລະນາເບິ່ງວ່າ ຖ້າເຮົາທຳລາຍຜູ້ອື່ນ ມັນກໍບໍ່ເປັນການດີ. ແມ່ຍິງກໍດີ ຜູ້ຊາຍກໍດີ, ຂໍໃຫ້ປ່ຽນພີ່ນ້ອງ, ພິຈາລະນາ ຄິດເບິ່ງ ແລ້ວກໍປ່ຽນແປງຕົວເອງ. ບໍ່ຫຼ້າບໍ່ສວຍເດ້ພີ່ນ້ອງ. ປ່ຽນແປງໄດ້ມື້ໜຶ່ງ ແລະ ຕໍ່ໄປ ມື້ອື່ນຕໍ່ໆໄປ ມື້ຮືຕໍ່ໆໄປ ແລະ ມັນຈະຄ່ອຍດີເອງ. ແລະ ຖ້າວ່າເຮົາເຮັດໄດ້ທຸກມື້ທຸກມື້ ເຮົາຕ້ອງພູມໃຈວ່າເຮົາເຮັດໄດ້, ເພາະວ່າເຮົາຢາກເປັນຄົນດີຂອງຊາດ, ເຮົາຢາກເປັນຄົນດີຂອງສັງຄົມ. ເຮົາຢາກເປັນຄົນດີ ເພື່ອໃຫ້ຜູ້ອື່ນນັ້ນຢາກເປັນມິດກັບເຮົານຳໄດ໋ພີ່ນ້ອງ. ຖ້າວ່າເຮົາຄົນບໍ່ດີຫັ້ນນະ ເພິ່ນວ່າຈັ່ງໃດພີ່ນ້ອງ? ເພິ່ນບອກວ່າຕົກໝູ່ແຮ້ງເປັນແຮ້ງ, ຕົກໝູ່ກາເປັນກາ. ແລະ ຖ້າວ່າເຮົາເປັນຄົນບໍ່ດີຈັ່ງຊີ້ ແມ່ນໃຜຊິມາຫາເຮົາ? ກໍຄົນບໍ່ດີຄືເຮົາຫັ້ນແຫຼະ ເຂົາເຈົ້າຈັ່ງມາຫາ. ຄົນດີເພິ່ນກໍບໍ່ໃກ້ເດ້ພີ່ນ້ອງ, ຄົນດີເພິ່ນກໍໄປຫາຄົນດີ ຈັ່ງຊັ້ນພີ່ນ້ອງ. ເພາະສະນັ້ນ ຂ້ານ້ອຍຢາກໃຫ້ນ້ອງນຸ່ງລູກຫຼານ ຜູ້ທີ່ເກີດໃໝ່ໃຫຍ່ນຳຫຼັງ, ຜູ້ທີ່ສ້າງຄອບຄົວໃໝ່ກໍດີ, ຫຼາຍຄົນທີ່ສ້າງຄອບຄົວໃໝ່ແລ້ວ ມາຖາມ ຂ້ານ້ອຍກໍເວົ້າເລື່ອງນີ້ນຳເນາະ, ມາຖາມ ແລ້ວກໍມາເວົ້າວ່າຢູ່ພຸ້ນເປັນຈັ່ງໃດ ຢູ່ພີ້ເປັນຈັ່ງໃດ, ກໍມີແລກປ່ຽນຄວາມຄິດກັນ. ແລະ ຢູ່ໃນປະເທດລາວນັ້ນນະພີ່ນ້ອງ, ຂ້ານ້ອຍຢາກບອກອີກອັນໜຶ່ງ, ສ່ວນຫຼາຍສ່ວນໃຫຍ່ແມ່ນສັງຄົມ, ສັງຄົມມັນພາເປັນຫຼາຍ ແລະ ມັນກະກ້ວຍຄ້ຳໄມ້ ໄມ້ຄ້ຳກ້ວຍຫັ້ນແຫຼະພີ່ນ້ອງ. ຖ້າວ່າຄົນ ບໍ່ເຂົ້າໃນສັງຄົມເປັນແບບນັ້ນ ສັງຄົມກໍບໍ່ມີຄົນເຮັດ ແລ້ວກໍມັນກໍຫາຍໄປເອງເດ້ພີ່ນ້ອງ. ຂ້ານ້ອຍຢາກໃຫ້ພີ່ນ້ອງເຂົ້າໃຈວ່າຢູ່ໃນປະເທດລາວຫັ້ນນະ ຄວາມຂອງມຶນເມົາມັນຫຼາຍ. ແລ້ວບັດນີ້ ອັນນີ້ຂ້ານ້ອຍບໍ່ໄດ້ດູຖູກເດີ ຂ້ານ້ອຍເວົ້າຄວາມຈິງໃຫ້ຟັງ ແລະ ຂ້ານ້ອຍຢາກໃຫ້ພີ່ນ້ອງລາວຢູ່ໃນປະເທດ ນ້ອງນຸ່ງລູກຫຼານ ໂດຍສະເພາະຜູ້ທີ່ເກີດໃໝ່ໃຫຍ່ນຳຫຼັງ ທີ່ວ່າລ້ຽງລູກນ້ອຍຫັ້ນນະ ຢາກໃຫ້ພິຈາລະນານຳກັນວ່າມັນແມ່ນແທ້ບໍ່? ຂ້ານ້ອຍເວົ້າອອກໄປນີ້ມັນແມ່ນບໍ່? ຖ້າວ່າແມ່ນແລ້ວໃຫ້ພິຈາລະນາ ແລ້ວກະອະທິບາຍຊ່ອຍກັນຟັງພີ່ນ້ອງ. ພໍປ່ຽນກໍປ່ຽນເດ້ ສັງຄົມລາວເຮົາມັນຈັ່ງຊິໜ້າຢູ່. ຂ້ານ້ອຍວ່າຄືຜູ້ເປັນແມ່ເປັນພໍ່ ບໍ່ຄວນຢູ່ໃນສັງຄົມກິນດື່ມມຶນເມົາຕະຫຼອດ ເພາະວ່າມັນເປັນສິ່ງທີ່ເຮັດໃຫ້ລູກເຕົ້ານັ້ນເບິ່ງ ແລະ ລູກເຕົ້າກໍເບິ່ງວ່າມັນຂອງທຳມະດາ ແລະ ລູກເຕົ້າກໍເຮັດນຳກັນອີກ ເປັນຂອງທຳມະດາ ເລີຍເຮັດໃຫ້ສັງຄົມຫັ້ນບໍ່ໜ້າຢູ່ ເຮັດໃຫ້ສັງຄົມເປື່ອຍເຫຍື່ອຍ ເຮັດໃຫ້ສັງຄົມບໍ່ມີຄຸນນະພາບ ເຮັດໃຫ້ສັງຄົມນັ້ນເປັນສັງຄົມທີ່ລັງກຽດທີ່ສຸດຕາມຊາວໂລກເພິ່ນເຫັນ. ແລະ ຜູ້ໃດໄປຢ້ຽມຢາມປະເທດລາວນັ້ນ ກໍນຳເອົາໄປເວົ້າກັນທົ່ວໂລກ. ອັນນີ້ມັນຕະໜ້າອາຍພີ່ນ້ອງ. ຄົນລາວເຮົາຢູ່ນອກປະເທດພີ້ໄດ້ຍິນກໍໜ້າອາຍ. ໜ້າອາຍເປັນຫຍັງຈຶ່ງວ່າໜ້າອາຍ? ເພາະວ່າສັງຄົມທາງໂລກທາງນອກນີ້ບໍ່ເປັນຈັ່ງຊັ້ນ. ສັງຄົມທາງໂລກນີ້ ທາງນອກພີ້ ໄປໂຮງຮຽນ ບໍ່ມີຂອງຂວັນໄປໃຫ້ນາຍຄູເດ້. ລູກເຕົ້າບໍ່ມີຂອງຂວັນໄປໃຫ້ນາຍຄູ ແລະ ມີແຕ່ທາງໂຮງຮຽນເອົາໃຫ້ ເຂົ້າປາອາຫານກິນຕອນທ່ຽງເອົາໃຫ້ ໃຫ້ກິນ ມີຫ້ອງອາຫານໃຫ້ລ້ຽງເດັກນ້ອຍ ກິນຟຣີ ແລະ ຢູ່ໃນປະເທດສະຫະລັດອາເມລິກາໂດຍສະເພາະນະພີ່ນ້ອງ ສະຖານທີ່ຕ່າງໆນັ້ນ ເພິ່ນຈະມີການອົບຮົມໃຫ້ຄົນໄດ້ຮັບຮູ້ທົ່ວເຖິງກັນ ທັງຜູ້ຊາຍ ແລະ ແມ່ຍິງ ແລະ ເດັກນ້ອຍໄປໂຮງຮຽນກໍຖືກອົບຮົມຄືກັນ ເພື່ອຈະໃຫ້ແຕ່ລະຄົນໄປສະຖານທີ່ຕ່າງໆນັ້ນ ຮັບຮູ້ວິທີປະພຶດຂອງຕົນເອງ ເພື່ອຄວາມສະຫງົບສຸກ ເພື່ອຄວາມຢູ່ເຢັນເປັນສຸກຂອງຄອບຄົວ, ເຮືອນຊານ ແລະ ສັງຄົມ. ການດື່ມເມົາ ສະຖານທີ່ຕ່າງໆ ພີ່ນ້ອງເຫັນໂລດ ຢູ່ບ່ອນໃດ ມີເດັກນ້ອຍປົນບໍ່? ຕ້ອງເບິ່ງ ແລະ ບ່ອນນັ້ນເດ ມັນເປັນບ່ອນແບບໃດ? ສະຖານທີ່ແບບໃດ? ຄົນຢູ່ອາເມລິການີ້ ຊິໄປແຕ່ດື່ມເຫຼົ້າຢູ່ຮ້ານບາ ຮ້ານຄາຣາໂອເກະບໍ່? ຊິໄປກິນຊຸມແຊວນຳກັນຢູ່ຕາມເຮືອນຕາມຊານໝູ່ຄູ່ບໍ່? ສ່ວນໜ້ອຍ. ເປັນຫຍັງຈັ່ງວ່າຈັ່ງຊັ້ນພີ່ນ້ອງ? ເພາະວ່າຢູ່ປະເທດອາເມລິການີ້ ເພິ່ນຈະເນັ້ນໜັກກໍຄືຄອບຄົວ. ພໍ່ແມ່ຈະຊວນເອົາລູກເອົາເຕົ້າ ວັນເສົາວັນທິດແລ້ວ ພາກັນໄປທ່ຽວ ພາກັນໄປບ່ອນນັ້ນບ່ອນນີ້. ຖ້າວ່າລູກມີກິດຈະກຳ ກໍພາລູກໄປ. ຈະບໍ່ໄດ້ເອົາສັງຄົມເປັນຫຼັກເດ້ພີ່ນ້ອງ. ຕ່າງກັນ. ອັນນີ້ຂ້ານ້ອຍນີ້ຍົກຍ້ອງຄົນລາວທີ່ມີຄຸນນະພາບຕາມສັງຄົມຊາວອາເມລິກັນຢູ່ອາເມລິການີ້ນະ ແລະ ຢູ່ໃນປະເທດລາວໂດຍສະເພາະເລີຍ. ທ່ານໃດບໍ່ຢາກຟັງກັນ ຂ້ານ້ອຍກໍເຂົ້າໃຈເດີພີ່ນ້ອງເດີ. ແຕ່ຂ້ານ້ອຍວ່າ ຖ້າວ່າຢາກໃຫ້ສັງຄົມດີນັ້ນ ອົດສາຟັງຂ້ານ້ອຍຈັກໜ່ອຍ ເພາະວ່າມີທ່ານເພິ່ນຂຽນມາວ່າ ເວົ້າໄປກໍບໍ່ໄດ້ຫຍັງດອກ. ອັນນ່າ ບໍ່ໄດ້ກໍບໍ່ເປັນຫຍັງ ຢ່າງໜ້ອຍໆມີຜູ້ໜຶ່ງຟັງຂ້ານ້ອຍກໍດີໃຈ. ສິ່ງດີໆຂ້ານ້ອຍຢາກເຜີຍແຜ່ ມັນກໍແປກເດ້ເນາະພີ່ນ້ອງເນາະ. ສິ່ງດີໆບໍ່ມີໃຜສົນໃຈດອກ. ຖ້າວ່າມີຂ່າວແມ່ນຍິງກັນຢູ່ບ່ອນຫັ້ນ ຕີກັນຢູ່ບ່ອນນີ້ນີ້ ເຕັມໂລດນີ້ ເປັນຮ້ອຍພຸ້ນແຫຼະເຂົ້າມາເບິ່ງ ແມ່ນບໍ່ພີ່ນ້ອງ? ຫຼາຍ ເບິ່ງ ຖ້າເວົ້າກັນທາງລົບນີ້ ເປັນລ້ານຄົນເບິ່ງມື້ດຽວ. ຄັນເວົ້າກັນທັງດີ ທັງໃຫ້ຂໍ້ຄິດບໍ ຫຼືວ່າແບ່ງປັນຄວາມຄິດນີ້ດີໆ ເພື່ອສັງຄົມໃຫ້ດີຂຶ້ນນີ້ ໜ້ອຍ. ກໍແມ່ນລະພີ່ນ້ອງ ເພິ່ນບອກວ່າ ຮອດເວລາ ເວລາເຄິ່ງຄຳຮ້ອນ ຮ້ອນຄຳເວົ້າຄຳວ່າ ຄົນດີມີໜ້ອຍ ເພິ່ນວ່າ ຄົນຍັບຍ້ອຍຫັ້ນມີຫຼາຍ ຄົນຈິບຫາຍວາຍວອດແຮ່ງມີເຍີະ ເພິ່ນວ່າ ເພິ່ນວ່າຈັ່ງຊັ້ນເດ້ພີ່ນ້ອງ. ກະອົດສາຟັງກັນໄປເນາະພີ່ນ້ອງເນາະ ຂ້ານ້ອຍຈະເວົ້າຕໍ່ ເພາະວ່າຢູ່ໃນປະເທດລາວນັ້ນ ຫຼາຍຄົນຂຽນເຂົ້າມາຫາຂ້ານ້ອຍ ແລ້ວກະໂທມາໂອ້ລົມນຳກະມີຫຼາຍ. ເພິ່ນຢາກໃຫ້ເວົ້າກໍຄືວ່າ ຢູ່ປະເທດລາວນັ້ນ ຜູ້ຊາຍຂົ່ມເຫງແມ່ຍິງຫຼາຍໆ ແລະ ຢາກໃຫ້ສັງຄົມຫັ້ນດີຂຶ້ນ ໂດຍສະເພາະແມ່ນເພິ່ນເຂົ້າໃຈຜິດ. ຢູ່ໃນປະເທດລາວຫັ້ນ ສັງຄົມມັນເປັນການເນາະ ດ້ວຍ ມັນເປັນຈາກການນຳພຸ້ນອີກ. ການນຳບໍ່ໄດ້ມີຂໍ້ບົດກົດໝາຍ ຫຼືວ່າບໍ່ໄດ້ມີ ອັນນ່າ ລາຍລັກອັກສອນ ຫຼືວ່າມີອົງກອນອົງການທີ່ວ່າຊຸກຍູ້ຜັກດັນ ແລະກະຊ່ອຍໃຫ້ສັງຄົມໃຫ້ມັນດີຂຶ້ນ ມັນບໍ່ຈັ່ງຊັ້ນ. ເພາະວ່າພາກລັດກໍພະຍາຍາມຂາຍເບຍແມ່ນບໍ່ພີ່ນ້ອງ? ຂາຍເບຍລາວນັ້ນ ພາກລັດພະຍາຍາມຂາຍເບຍລາວ ຂາຍເຫຼົ້າຂາວລາວ ແມ່ນບໍ່? ແລ້ວກໍປ່ອຍໃຫ້ ອັນນ່າ ທຸກຄົນຫັ້ນເຮັດຢາການມຶນເມົາແມ່ນບໍ່? ຢາບ້າກໍຜະລິດຢູ່ບໍ່ແກ້ວແມ່ນບໍ່ພີ່ນ້ອງ? ທຸກສິ່ງທຸກຢ່າງມັນປະກອບກັນຢູ່ໃນນັ້ນ ຈຶ່ງເອີ້ນວ່ານະລົກອະເວຈີນະ. ນັ້ນແຫຼະ ແມ່ນໃຜພາເຮັດ? ກໍຜູ້ນຳແຫຼະພາເຮັດ ມັນຈະເປັນຈັ່ງຊັ້ນນະ. ໃນເມື່ອມັນເປັນຈັ່ງຊັ້ນແລ້ວ ເປັນຫຍັງສັງຄົມເນົ່າເປື່ອຍ? ຖ້າວ່າປະຊາຊົນບໍ່ເຮັດເດ ມັນກໍດີໄດ໋ພີ່ນ້ອງ ຖ້າປະຊາຊົນຮູ້ຄວາມ ແມ່ນບໍ່? ຖ້າວ່າປະຊາຊົນຢູ່ໃນປະເທດລາວນັ້ນຮູ້ຄວາມ ເປັນຄົນຊະຈັ່ງຊີ້ ບໍ່ເປັນເຄິ່ງສັດເຄິ່ງຄົນນະ ເປັນຄົນ ຮູ້ຈັກອັນໃດເມົາໄປກິນເຮັດຫຍັງ? ຮູ້ຢູ່ວ່າມັນທຳລາຍຮ່າງກາຍຕົວເອງ, ຮູ້ຢູ່ວ່າມັນທຳລາຍສະໝອງຕົວເອງ ແລະ ຮູ້ຢູ່ວ່າມັນຜານເອົາເງິນ ໜ້າທີ່ຊິໄປຊື້ນົມຊື້ຂອງກິນໃຫ້ລູກໃຫ້ເມຍ ໄປຊື້ເຫຼົ້າ ໄປຊື້ເບຍ ອັນແນວມັນມຶນເມົາ ແນວທີ່ມັນທຳລາຍຕົວເອງນັ້ນ. ຄົນໂງ່ຫຼືຄົນສະຫຼາດພີ່ນ້ອງ? ຄິດເບິ່ງເທົ່ານີ້ແຫຼະ. ຖ້າວ່າຄົນສະຫຼາດນັ້ນບໍ່ເຮັດແລ້ວ ກ່ອນອື່ນນີ້ຕ້ອງນັບເບິ່ງເງິນຫາຍາກແທ້ໆ ຢູ່ເມືອງລາວນີ້ແມ່ນບໍ່ພີ່ນ້ອງ? ເງິນຫາຍາກຢູ່ເມືອງລາວນີ້ຕ້ອງເອົາໄວ້ຊື້ນົມໃຫ້ລູກກິນເດ້. ເອົາໄວ້ຊື້ອາຫານການກິນໃຫ້ຄອບຄົວກິນ, ພາລູກເຕົ້າເມຍມີຄວາມສຸກໃນຄອບຄົວ, ເວົ້ານົວຫົວມ່ວນແມ່ນບໍ່? ຄ່ຳມາແລ້ວພາລູກພາເຕົ້າກິນເຂົ້າກິນນ້ຳ ຜົວເມຍ ພໍ່ແມ່. ຢູ່ໃນປະເທດລາວມັນຫາຍາກເດ້ແບບນັ້ນນະພີ່ນ້ອງ. ຜົວໄປກຸ່ມຜົວ, ເມຍໄປກຸ່ມເມຍ, ລູກຫັ້ນຈັກຊິໄປໃສ ແມ່ນບໍ່ພີ່ນ້ອງ? ລູກກໍໄປກຸ່ມລູກ ບາງຄົນເພິ່ນວ່າ. ອັນນີ້ແຫຼະພີ່ນ້ອງ ມັນພາໃຫ້ຄອບຄົວແຕກແຍກ ແລະ ລູກຫຼານລາວກໍເວົ້າວ່າ ຢູ່ເມືອງລາວກາຍເຄິ່ງ ກາຍ 50% ທີ່ວ່າຄອບຄົວແຕກແຍກ, ຜົວເມຍແຕ່ງງານກັນບໍ່ພໍເທົ່າໃດກໍປະກັນ. ຍ້ອນຫຍັງ? ມີຜູ້ໜຶ່ງເພິ່ນກໍບອກວ່າ ຜູ້ເຖົ້າກໍຄືກັນ ຜູ້ອາວຸໂສກໍຢ່າປະກັນຄືກັນ ວ່າຊັ້ນເດ. ພີ່ນ້ອງ ເປັນຫຍັງຈັ່ງຊັ້ນ? ຍ້ອນວ່າສັງຄົມມັນອຳນວຍຄວາມສະດວກໃຫ້ ແລະ ຄົນທີ່ກະທຳຊົ່ວກໍດີ ກໍມີຫຼາຍ, ຜູ້ທຳຊົ່ວກໍມີຫຼາຍ ແລະ ຜູ້ ອັນນ່າ ຜັກດັນໃຫ້ຜູ້ອື່ນຊົ່ວນຳໂຕກໍມີຫຼາຍ. ເພາະສະນັ້ນ ຢູ່ໃນປະເທດລາວ ປະຊາຊົນລາວຢູ່ໃນປະເທດນັ້ນ ຈຶ່ງພາກັນຢູ່ໃນຄວາມມຶນເມົາ, ພາກັນຢູ່ໃນຄວາມທຸກຍາກລຳບາກດ້ວຍການກະທຳຂອງໂຕເອງ. ພີ່ນ້ອງເພິ່ນບອກວ່າ ຢູ່ໃນປະເທດລາວຫັ້ນນະ ເພິ່ນວ່າຢູ່ໃນສັງຄົມລາວຕ້ອງໄດ້ສະຫຼອງວັນແມ່ຍິງລາວ ອັນນ່າ ດ້ວຍການທີ່ຊຸມກັນເປັນອາທິດ. ພີ່ນ້ອງ ມີວ່າແບບນີ້ນະພີ່ນ້ອງ. ແມ່ນ ສັງຄົມລາວບໍ່ໄດ້ມີການຕັກເຕືອນກັນ ເພາະວ່າຢູ່ໃນສັງຄົມລາວມີແຕ່ພວກທີ່ອັນໃດພີ່ນ້ອງ ມີແຕ່ຜູ້ສະໜັບສະໜູນ ແລະກະສົ່ງເສີມກັນທຳຄວາມຊົ່ວ. ພີ່ນ້ອງຜູ້ໜຶ່ງເພິ່ນກໍຂຽນເຂົ້າມາວ່າ ຖ້າວ່າບໍ່ສົ່ງເສີມກັນ ເພິ່ນບອກວ່າຖືກຕັດຄະແນນວ່າຊັ້ນເດ. ອັນນີ້ເພິ່ນບອກວ່າຢູ່ຫ້ອງການ ຢູ່ຫ້ອງການ ແລ້ວເວລາເຈົ້ານາຍບອກວ່າມື້ແລງນີ້ໄປກິນເຂົ້າເດີ ເງິນເດືອນຫັ້ນບໍ່ກຸ້ມຄ່າວ່າຊັ້ນ ແຕ່ລະເດືອນຫັ້ນ ມີແຕ່ວ່າອອກໄປກິນເຂົ້າ ແລ້ວກໍໄດ້ຈ່າຍແຊກັນ ແລ້ວບັດນີ້ທ້າຍເດືອນມາຫັ້ນນະພີ່ນ້ອງ ຕັດເງິນໄປແລ້ວ ບໍ່ເຫຼືອຮອດຄ່ານ້ຳມັນລົດ ພີ່ນ້ອງເພິ່ນວ່າຈັ່ງຊັ້ນ. ແລະສັງຄົມຈັ່ງຊັ້ນນະພີ່ນ້ອງ ສະຖານທີ່ຈັ່ງຊັ້ນນະ ພາໃຫ້ສັງຄົມເນົ່າເປື່ອຍ. ຫຼາຍໆບ່ອນທີ່ວ່າຢູ່ໃນປະເທດລາວນັ້ນ ມັນມີແຕ່ສັງຄົມເນົ່າເປື່ອຍ ຍ້ອນຄົນເປັນຜູ້ພາກັນເຮັດ ເປັນຜູ້ພາກັນເກັບກຳເອົາແຕ່ຂໍ້ແນວບໍ່ດີນັ້ນນະ ຢູ່ໃນສັງຄົມລາວຫັ້ນ. ຍ້ອນຫຍັງນະ? ຍ້ອນການນຳພາ. ການນຳພາຈັ່ງໃດ? ພາກລັດຫັ້ນເດ ພີ່ນ້ອງ. ພາກລັດຫັ້ນເດ ຮັບເອົາສ່ຽວເຫວີຍຫັ້ນເດ ມາຕັ້ງບ່ອນໂສເພນີ ມາຕັ້ງບ່ອນຄ້າຢາບ້າ ມາຕັ້ງບ່ອນຜະລິດຢາບ້າ ມາຕັ້ງບ່ອນຄາສິໂນ ມາຕັ້ງທຸກຢ່າງໝໍ້ນະລົກຢູ່ໃນປະເທດລາວ ແຂວງບໍ່ແກ້ວຫັ້ນ. ໃຜເວົ້າຫຍັງໄດ້? ແລ້ວພີ່ນ້ອງລາວເຄີຍຮູ້ມາກ່ອນບໍ່ວ່າພວກພາກລັດນີ້ ເຂົາໄປເຊັນສັນຍາກັນເປັນເຈົ້າຂອງນະ ເຂົາຮ່ວມຫົວກັນ ເພາະວ່າເຂົາຊິສ້າງເມືອງລາວນັ້ນໃຫ້ເປັນນະລົກອະເວຈີ. ພີ່ນ້ອງລາວຄິດເບິ່ງແມ ສະໄໝພະລາຊະອານາຈັກລາວປົກຄອງຫັ້ນມີບໍ່ແບບນີ້? ບໍ່ມີ. ຮູ້ກັນກໍມີແຕ່ຜູ້ໃຫຍ່ສອງຄົນສາມຄົນ ເດັກນ້ອຍບໍ່ເຄີຍໄດ້ຍິນຊ້ຳ ບໍ່ເຄີຍເຫັນ. ຊຸມື້ນີ້ໄປຖາມເດັກນ້ອຍມັນກໍຮູ້ອີກ ເຂົາກໍບອກອີກ ຮູ້ເລື່ອງຮູ້ລາວ. ພີ່ນ້ອງ ຄວາມແຕກຕ່າງມັນເປັນຈັ່ງຊັ້ນແຫຼະ. ແລະພີ່ນ້ອງປັດຈຸບັນນີ້ເປັນຈັ່ງໃດ? ປາກບໍ່ໄດ້ ສ່ຳແປ້ນປິດປາກ. ຜູ້ອາວຸໂສທີ່ເຄີຍຢູ່ໃນລະບອບພະລາຊະອານາຈັກລາວປົກຄອງ ເກີດສະໄໝນັ້ນ ແຕ່ວ່າເຫັນແລ້ວປາກບໍ່ໄດ້ ໄອບໍ່ດັງ ບອກລູກສອນຫຼານກໍບໍ່ໄດ້ ເພາະວ່າພາກລັດມັນພາເປັນເດ້. ພາກລັດສົ່ງເສີມ ແມ່ນບໍ່ພີ່ນ້ອງ? ພາກລັດສົ່ງເສີມແລ້ວເປັນຈັ່ງໃດ? ກໍເຮືອນຮົ່ວມາແຕ່ຫຼົບແຫຼະພີ່ນ້ອງ. ເຮືອນຮົ່ວມາແຕ່ຫຼົບເປັນຈັ່ງໃດ? ລູກເຕົ້າມັນກໍປຽກ. ພໍ່ແມ່ເດ້ ໂອ້ຍ ເຂົາໄປຢູ່ຄະລືຫາດພຸ້ນ ເຂົາປຸກຄະລືຫາດຢູ່ ແລ້ວເຂົາກໍແນມເບິ່ງລູກເຂົາ ບໍ່ສົນ ເຂົາບໍ່ສົນ ເຂົາແນມເບິ່ງຊື່ໆ. ຖ້າວ່າຜູ້ໃດໄປຊ່ອຍສ່ຽວເຫວີຍເຂົາຢູ່ໃນພຸ້ນຫັ້ນ ຢູ່ໃນສາມຫຼ່ຽມຄຳຫັ້ນ ເຂົາດີໃຈ ເພາະວ່າພາກລັດຜັກດັນໃຫ້ລູກເຕົ້າຕົວເອງຫັ້ນ ໄປເປັນຂ້ອຍຂ້າມ້າໃຊ້ຂອງພໍ່ຄ້າຢາເສບຕິດ ພໍ່ຄ້າຢາບ້າ ແມ່ນບໍ່ພີ່ນ້ອງ? ແລະປະຊາຊົນລາວເດ ມີຄຸນນະພາບສ່ຳໃດ? ທຽບເທົ່າກັບເພື່ອນບ້ານເດດູ ທຽບເທົ່າກັບປະເທດໄທເດ ເປັນຈັ່ງໃດ? ບໍ່ມີຄຸນນະພາບເລີຍ ທຽບເທົ່າບໍ່ໄດ້ເລີຍ. ພີ່ນ້ອງລາວຢູ່ໃນປະເທດລາວຕ້ອງຄິດເບິ່ງວ່າ ສະຫະພັນແມ່ຍິງລາວນັ້ນເຮັດຫຍັງຢູ່? ອອກມາເຄື່ອນໄຫວບໍ່? ເວົ້າເຖິງບໍ່ວ່າ International Women's Day? ສະຫະພັນແມ່ຍິງລາວນີ້ ຢູ່ແຂວງວຽງຈັນນີ້ ຜັກດັນໃຫ້ສະຫະພັນແມ່ຍິງລາວທົ່ວປະເທດເຄື່ອນໄຫວ ເອົາທຸງຂຶ້ນ ຜັກດັນ ຊ່ອຍໃຫ້ແມ່ຍິງລາວນີ້ເປັນຄົນທີ່ມີຄຸນນະພາບ, ສອນໃຫ້ເຂົາເຈົ້າມີຄວາມຮູ້ການສຶກສາ, ສອນໃຫ້ແມ່ຍິງລາວນີ້ ອົບຮົມໃຫ້ແມ່ຍິງລາວນີ້ເປັນແມ່ຍິງທີ່ເຂັ້ມແຂງ, ມີຄຸນສົມບັດດີ, ມີຄວາມຮັບຜິດຊອບ, ບໍ່ຫຼິ້ນບໍ່ເມົາ ບໍ່ຊຸມບໍ່ແຊວເກີນຂອບເຂດ. ມີບໍ່? ບໍ່ມີ. ສອນໃຫ້ແມ່ຍິງລາວມີອາຊີບດີໆ ມີບໍ່? ບໍ່ມີ. ມີແຕ່ພາລູກຫຼານລາວນັ້ນທົ່ວປະເທດແຂ່ງນາງງາມ ເພື່ອຊິເອົານາງງາມນັ້ນໄປຂາຍເຂົ້າຊ່ອງ ເຂົ້າໂຮງແຮມດັງໆ ຫ້າດາວ ເພື່ອຮັບຕ້ອນຜູ້ຊາຍຕ່າງຊາດ ມາຈາກຈີນບໍ ມາຈາກຫວຽດນາມບໍ ມາຈາກຕ່າງຊາດບໍ ຈັ່ງຊັ້ນ. ອັນນັ້ນແມ່ນສະຫະພັນແມ່ຍິງລາວເຮັດ. ເອົາໄປສົ່ງໃຫ້ໂຮງແຮມຫ້ອງໃດ ພາກັນໄປ. ອັນນັ້ນແມ່ນພວກສະຫະພັນແມ່ຍິງລາວ ມີແຕ່ລູກຫຼານພັກລັດ. ປະຊາຊົນຄົນທຳມະດາບໍ່ໄດ້ດອກ ບໍ່ໄດ້ເຂົ້າໄປ. ລູກຫຼານພັກລັດເປັນຫົວໜ້າ ແລະ ລູກຫຼານຜູ້ໃດງາມໆ ແມ່ນຖືກເຂົາເອົາໄປໝົດແຫຼະ. ເປັນຫຍັງຄືບໍ່ສົ່ງເສີມໃຫ້ລູກຫຼານລາວມີຄຸນນະພາບ? ບໍ່. ພັກລັດບໍ່ມີນະໂຍບາຍຊິຊຸກຍູ້ຜັກດັນໃຫ້ລູກຫຼານລາວມີຄຸນນະພາບ. ເພາະວ່າສະຫະພັນແມ່ຍິງລາວມີໄວ້ໃຫ້ພວກລູກຫຼານລາວຜູ້ທີ່ເກີດມາໃຫຍ່ນຳຫຼັງນີ້ ພຸ້ນສົ່ງໄປເປັນໂສເພນີ. ເມືອງຈີນ ແຂວງບໍ່ແກ້ວ ເຂົ້າໂຮງແຮມດັງໆ ແຕ່ລະເມືອງ ເຈົ້ານາຍມາ ເຂົາຊອງຂາວໃຫ້ ແບ່ງກັນ. ພີ່ນ້ອງ ອັນນີ້ແຫຼະມັນເຮັດໃຫ້ສັງຄົມໜ້າລັງກຽດຢູ່ໃນປະເທດລາວນັ້ນ. ແລະ ມີພີ່ນ້ອງເພິ່ນຂຽນເຂົ້າມາບອກວ່າ ຢູ່ໃນປະເທດລາວນັ້ນ ແມ່ຍິງບໍ່ມີຄວາມຢາງອາຍ. ຜູ້ເປັນຜົວກໍຂາຍເມຍຕົວເອງຄືກັນ ວ່າຊັ້ນເດ. ເຮັດໃຫ້ເມຍຕົວເອງຫັ້ນໄປເປັນແມ່ຈ້າງນາງເລງກາງຄືນ. ອັນນີ້ກໍມີຫຼາຍແລ້ວ. ເຮັດໄດ້ຈັ່ງໃດພີ່ນ້ອງ? ບາດນີ້ຕາມທີ່ອະນາໄມ ແມ່ນຫຍັງກໍ ອະນາໄມໂລກ ເພິ່ນກວດກາເບິ່ງຫັ້ນ ປະເທດລາວນັ້ນ ໂລກເອດ HIV ລະບາດແລ້ວຢູ່ໃນປະເທດລາວນັ້ນ. ແລະ ຢູ່ໃນປະເທດລາວນັ້ນ ຜັກດັນ ມີໝົດທຸກບ່ອນ ໂສເພນີ. ຕູບນ້ອຍໆແຄມທາງກໍແມ່ນ ວ່າຊັ້ນເດ. ຂ້ານ້ອຍບໍ່ໄດ້ໄປຫຼາຍປີແລ້ວ ຢູ່ໃນປະເທດລາວ ກໍບໍ່ຮູ້ຈັກເນາະ, ແຕ່ວ່າພີ່ນ້ອງເພິ່ນບອກຈັ່ງຊັ້ນ. ໃຫ້ພິຈາລະນາເບິ່ງເດີພີ່ນ້ອງເດີ ຜູ້ຢູ່ໃນປະເທດລາວ ວ່າແມ່ນບໍ່ທີ່ຂ້ານ້ອຍເວົ້າມານີ້? ພີ່ນ້ອງເພິ່ນສົ່ງຂໍ້ມູນອອກມາ ມັນຖືກຕ້ອງບໍ່? ຖ້າວ່າແມ່ນແລ້ວ ພະຍາຍາມຊ່ອຍຕົວເອງໄດ໋. ທຸກຄົນບໍ່ຕ້ອງຊີ້ມືໃສ່ຜູ້ນັ້ນຜູ້ນີ້, ເອົາຕົວເອງນັ້ນເປັນຫຼັກໂລດ ວ່າວັນຈັນຫາວັນສຸກນີ້ ໄປການລະມາເຮືອນ ຢູ່ນຳລູກນຳເຕົ້າ ຊ່ອຍວຽກເຮືອນເມຍ. ເປັນພໍ່ທີ່ດີ ເປັນແມ່ທີ່ດີຂອງລູກ ເປັນສາມີທີ່ດີຂອງພັນລະຍາ ເປັນພັນລະຍາທີ່ດີຂອງສາມີ ເອົາຄອບຄົວໃຫ້ແໜ້ນແຟ້ນ ໃຫ້ເປັນຫຼັກເປັນຖານ ເວົ້ານົວຫົວມ່ວນນຳກັນ ພີ່ນ້ອງ ຕ້ອງຍິ້ມແຍ້ມແຈ່ມໃສ ພໍ່ແມ່ຕ້ອງໃຫ້ລູກນັ້ນເປັນທີ່ເພິ່ງໄດ້. ພີ່ນ້ອງ ເພິ່ນບອກວ່າເດັກນ້ອຍຫັ້ນຂາດທີ່ເພິ່ງຫັ້ນກະຫຼາຍ ເລ່ລ່ອນກະຫຼາຍ ພໍ່ແມ່ບໍ່ຮັກລູກກະຫຼາຍ. ເປັນຫຍັງມັນເປັນຈັ່ງຊັ້ນພີ່ນ້ອງ? ບາງຄົນຫັ້ນຕິວ່າໄດ້ລູກຂີ້ຮ້າຍ ບໍ່ເອົາດອກ ພີ່ນ້ອງ. ຄົນລາວເຮົາປອມດ້ອຍປານນັ້ນພຸ້ນຫວາ? ຄົນລາວເຮົາມີຄວາມປອມດ້ອຍຈົນຮອດວ່າຮັບລູກຕົວເອງບໍ່ໄດ້ພຸ້ນຫວາ? ພີ່ນ້ອງ ເພິ່ນບອກວ່າມີຫຼາຍເດ້ ລູກຫຼານລາວ. ກະດຽວວ່າສາສະໜາພຸດຢູ່ໃນຈິດໃຈຂອງທຸກຄົນ ພີ່ນ້ອງ. ສາສະໜາພຸດເພິ່ນສອນວ່າຈັ່ງໃດ? ເພິ່ນສອນວ່າໃຫ້ຮັບຮູ້ ໃຫ້ຮຽນຮູ້ ໃຫ້ເຂົ້າໃຈທຳມະຊາດ. ຮັບຮູ້ ຮຽນຮູ້ ໃຫ້ເຂົ້າໃຈທຳມະຊາດ. ທຳມະຊາດຂອງໂລກຈັ່ງໃດ? ເຮົາເກີດມາເຮົາເປັນຈັ່ງໃດນັ້ນ ອັນນັ້ນແມ່ນ signature ຂອງເຮົາເອງ. ເພາະວ່າເພິ່ນສ້າງຄົນໃນໂລກນີ້ນະ ບໍ່ຄືກັນດອກ. ແຕ່ລະຄົນນັ້ນ ລາຍມືກໍບໍ່ຄືກັນ. ທຸກຢ່າງແຕກຕ່າງກັນໄປ. ອັນນັ້ນຄືຂໍ້ທີ່ເຮົາຕ້ອງສັງເກດເບິ່ງ. ທຸກຄົນບໍ່ຄືກັນ. ທຳມະຊາດຂອງໂລກເພິ່ນສ້າງມາຈັ່ງຊັ້ນເດຊັ້ນນະພີ່ນ້ອງ. ເຮົາຕ້ອງຮັບເຮົາເອງ. ເຮົາຕ້ອງຍອມຮັບວ່າເຮົາເປັນຈັ່ງຊີ້ເດີ. ເຮົາຕ້ອງຮັກເຮົາເອງເດີ. ພໍ່ແມ່ເກີດລູກອອກມາແລ້ວ ມັນກໍຕ້ອງມີເຊື້ອພໍ່ເຊື້ອແມ່. ເຊື້ອໝາກຕ້ອງມັນບໍ່ຫຼົ່ນໄກກົກ ພີ່ນ້ອງ. ເພາະສະນັ້ນ ຖ້າວ່າພໍ່ແມ່ມີລູກເຕົ້າແລ້ວ ກໍຕ້ອງຮັກເອົາລູກຕົວເອງ. ຄ່ອຍບອກຄ່ອຍສອນ ຄ່ອຍຕັກຄ່ອຍເຕືອນ. ບໍ່ແມ່ນຕີເດ້ພີ່ນ້ອງ, ບໍ່ແມ່ນຮ້າຍແມ່ນຫຍາບ, ບໍ່ແມ່ນຮ້ອງກາກໆໃສ່ເດ້. ເດັກນ້ອຍໄຮ້ຮຽງສາ ຕ້ອງຄ່ອຍບອກຄ່ອຍສອນ ຄ່ອຍອົບຮົມ ຄ່ອຍຮັກຄ່ອຍແພງ ກອດເອົາລູກ ໃຫ້ລູກຫັ້ນມີຄວາມໝັ້ນໃຈ ໃຫ້ມີຄວາມອົບອຸ່ນ. ຍິ້ມໃສ່ລູກໃສ່ເຕົ້າ ພໍ່ແມ່ນະ ບໍ່ໃຫ້ຮ້າຍບໍ່ໃຫ້ຫຍາບ ເປັນຈັ່ງຊັ້ນໃດ໋. ເພິ່ນໃຫ້ສອນຈັ່ງຊັ້ນໃດ໋ພີ່ນ້ອງ. ສາມີຄືກັນ ໃຫ້ເປັນທີ່ເພິ່ງຂອງພັນລະຍາ ໃຫ້ເປັນທີ່ປຶກສາ ບໍ່ຕ້ອງດູຖູກດູແຄນກັນ. ພີ່ນ້ອງເພິ່ນບອກວ່າ ສ່ວນຫຼາຍຢູ່ປະເທດລາວຫັ້ນ ຄັນຜົວເວົ້າຫຍັງຫັ້ນ ຢາກເບັ່ງອຳນາດໃສ່ ຢາກເບັ່ງສຽງໃສ່ ຢາກອ້າງອວດວ່າຕົວເອງມີຄວາມຮູ້ການສຶກສາ. ຢ່າເຮັດເດີພີ່ນ້ອງເດີ. ລູກຫຼານລາວຜູ້ທີ່ເກີດໃໝ່ໃຫຍ່ນຳຫຼັງ ຜົວກໍເປັນທີ່ເພິ່ງຂອງເມຍ ເມຍກໍເປັນທີ່ເພິ່ງຂອງຜົວ. ປຶກສາຫາລືກັນນັ້ນ ມັນເປັນການດີ. ບໍ່ມີຄຳຖາມອັນໃດທີ່ວ່າຈະເປັນຄົນໂງ່. ພີ່ນ້ອງເພິ່ນບອກວ່າ ສ່ວນຫຼາຍເວົ້າໃຫ້ກັນແຮງໆ ກໍຄືວ່າ ເຈົ້າຄືມາໂງ່ແທ້. ພີ່ນ້ອງ ບໍ່ເວົ້າໃຫ້ກັນເດີ. ບໍ່ມີຄຳຖາມອັນໃດທີ່ຈະເປັນຄຳໂງ່. ຖ້າວ່າໃຜມີຄຳຖາມຫັ້ນ ຖ້າວ່າຢູ່ອາເມລິກາ ເພິ່ນວ່າເປັນຄົນດີເດ້. ເປັນຄົນດີທີ່ມີຄຳຖາມ ຢາກຮູ້ ຢາກເຫັນ ຢາກຈັກ. ເພາະວ່າຖ້າເຮົາບໍ່ຮູ້ ເຮົາຕ້ອງຖາມ ເພື່ອຜູ້ທີ່ຮູ້ຈັກຫັ້ນຈະແບ່ງປັນຄວາມຮູ້ນັ້ນມາໃຫ້ເຮົາ ຜູ້ທີ່ເຮົາບໍ່ທັນໄດ້ເຂົ້າໃຈ. ຂ້ານ້ອຍກໍຮຽນຮູ້ນຳພີ່ນ້ອງຄືກັນ. ທຸກທ່ານທຸກຄົນ ຂ້ານ້ອຍຮຽນຮູ້ນຳ ແລະ ພີ່ນ້ອງເພິ່ນກໍບອກວ່າ ເຮັດຈັ່ງໃດ ຈັ່ງຊິບໍ່ໄດ້ອັນນັ້ນນາ ຮ້າຍໃຫ້ຍາກໃຫ້ກັນ. ກໍບໍ່ຮ້າຍບໍ່ຍາກເລີຍເນາະພີ່ນ້ອງເນາະ. ເພາະວ່າເຮົາຕ້ອງ ກ່ອນອື່ນຕ້ອງເບິ່ງວ່າ ເພາະແຕ່ລະມື້ແຕ່ລະວັນ ທຸກສິ່ງທຸກຢ່າງເກີດຂຶ້ນ ມັນບໍ່ໄດ້ຄືກັນ ແລະ ກໍບັນຫາເກີດຂຶ້ນກໍບໍ່ຄືກັນ. ກ່ອນອື່ນເຮົາຕ້ອງເບິ່ງໃຈເຮົາສາກ່ອນວ່າ ໃຈເຮົາມັນຢູ່ຈຸດໃດ, ຮັບຮູ້ໄດ້ສ່ຳໃດ, ແລ້ວກໍຄ່ອຍພິຈາລະນາກັນໄປ ບໍ່ຮ້າຍບໍ່ຍາກພີ່ນ້ອງ. ເພາະວ່າທຸກສິ່ງທຸກຢ່າງເກີດຂຶ້ນ ມັນຕ້ອງມີການແກ້ໄຂ, ມັນຕ້ອງມີຫົນທາງອອກ. ບໍ່ຕ້ອງຄິດວ່າມັນຈະມີທາງຕັນ ແລະກໍບໍ່ຕ້ອງຄິດວ່າ ໂອ້ຍ ແກ້ໄຂບັນຫາບໍ່ໄດ້ດອກ. ບໍ່, ທຸກສິ່ງທຸກຢ່າງແກ້ໄຂບັນຫາໄດ້. ບັນຫາເກີດຂຶ້ນ, ກ່ອນອື່ນກໍຕ້ອງພິຈາລະນາ, ເວົ້ານຳກັນ, ຜູ້ໜຶ່ງອອກຄວາມຄິດອັນໜຶ່ງ, ຜູ້ໜຶ່ງອອກຄວາມຄິດອັນໜຶ່ງ, ແຕ່ຢ່າດູຖູກກັນພີ່ນ້ອງ. ອັນໃດຖ້າວ່າບໍ່ມັກກໍຄືວ່າ ໂອ້ ເຈົ້າຄິດຈັ່ງຊັ້ນບໍ? ຂ້ອຍລະຄິດຈັ່ງຊີ້ໃດ໋. ອັນນະ ຈັ່ງຄ່ອຍເປັນຄ່ອຍໄປ, ຄິດມື້ໜ້າຄິດໃໝ່, ຄັນຄິດມື້ນີ້ບໍ່ໄດ້ ພີ່ນ້ອງ. ໃຫ້ເວົ້າກັນດ້ວຍຄວາມຮັກຄວາມແພງ, ໃຫ້ເວົ້າກັນດ້ວຍນ້ຳສຽງທີ່ໜ້າຟັງ, ບໍ່ໃຫ້ເວົ້າເຖິງຂັ້ນວ່າ ອັນນະ ໄປຄົນລະທາງຫັ້ນນະພີ່ນ້ອງ. ເພາະວ່າພີ່ນ້ອງຮູ້ບໍ່ວ່າຄອບຄົວຫັ້ນນະ ລູກຫຼານລາວ ໂດຍສະເພາະຜູ້ທີ່ເກີດໃໝ່ໃຫຍ່ນຳຫຼັງເນາະ, ຄອບຄົວເທົ່ານັ້ນຈະເຂົ້າໃຈ ແລະກະແບ່ງເບົາພາລະຄອບຄົວໄດ້. ເພາະວ່າຜູ້ອື່ນນະ ເພິ່ນກະມີຄອບຄົວຂອງເພິ່ນ, ເພິ່ນບໍ່ມາຊ່ອຍດອກ. ບໍ່ຕ້ອງໄປປຶກສາຜູ້ອື່ນ. ສາມີພັນລະຍາຫັ້ນແຫຼະ ປຶກສາກັນເອງດີທີ່ສຸດ. ຄ່ອຍແກ້ໄຂກັນໄປ, ຄ່ອຍແບ່ງເບົາພາລະກັນໄປ, ມັນຫາກຊິໄດ້. ແຕ່ຖ້າວ່າຜົວໄປເວົ້ານຳໝູ່, ເມຍໄປເວົ້ານຳໝູ່ແລ້ວ ໄປຄົນລະທາງ. ບໍ່ຕ້ອງປຶກສາຜູ້ອື່ນ, ເພາະວ່າບັນຫາເກີດຂຶ້ນໃນຄອບຄົວ, ຕ້ອງຄອບຄົວເທົ່ານັ້ນທີ່ຈະແກ້ໄຂໄດ້ ແລະກໍບໍ່ໃຫ້ລູກຫັ້ນເປັນທີ່ເດືອດຮ້ອນ. ສາມີພັນລະຍາຕ້ອງແກ້ໄຂກັນເອງ, ແກ້ໄຂກັນເອງ, ຄ່ອຍປຶກສາກັນໄປ ແລະຫາທາງອອກນຳກັນ. ຢ່າສູ່ໄປຫາທາງອອກຜູ້ດຽວ. ຄືບາງຄົນກະໄປປຶກສານຳຜູ້ອື່ນຊະຈັ່ງຊີ້ ບໍ່ໄດ້ເດ້ພີ່ນ້ອງ. ຜົວເມຍຈະເຂົ້າໃຈກັນຜິດ. ເພາະສະນັ້ນ ມີແຕ່ສາມີພັນລະຍາຊ່ອຍກັນແກ້ໄຂບັນຫາຂອງຄອບຄົວ. ລູກເຕົ້າເປັນຜູ້ເຍົາໄວທີ່ໄຮ້ຮຽງສາ ກໍຢູ່ໃນພາລະຂອງພໍ່ແມ່. ພໍ່ແມ່ກໍຕ້ອງເປັນທີ່ເພິ່ງຂອງລູກ. ເພາະສະນັ້ນ ຢາກໃຫ້ພີ່ນ້ອງຮູ້ຈັກວ່າຢູ່ໃນປະເທດສະຫະລັດອາເມລິກາໂດຍສະເພາະ ປະເທດທີ່ຈະເລີນແລ້ວ ເພິ່ນຈະເອົາຄອບຄົວມາເປັນໃຫຍ່ ເປັນຫຼັກຂອງເພິ່ນ. ຄອບຄົວຢູ່ເຢັນເປັນສຸກ. ນ້ອຍນັກເພິ່ນຈະແບ່ງປັນເວລາໄປຫາໝູ່ຫາຄູ່ ຫຼືວ່າໄປຫາ ອັນນ່າ ຜູ້ອື່ນ ໄປຊອກ ອັນນ່າ ມີຄວາມສຸກບ່ອນອື່ນບໍ່ ແມ່ນຫຍັງນີ້ນະພີ່ນ້ອງ ບໍ່ມີດອກ. ເພາະວ່າເພິ່ນຈະເອົາຄອບຄົວມາກ່ອນ ແລະເພິ່ນຈະເຮັດໃຫ້ຄອບຄົວນັ້ນມີຄວາມສຸກ. ຖ້າວ່າລູກເມຍມີຄວາມສຸກແມ່ນບໍ່ພີ່ນ້ອງ, ສາມີກໍຕ້ອງມີຄວາມພູມໃຈ. ຖ້າວ່າສາມີລູກມີຄວາມສຸກ, ພັນລະຍາກໍຕ້ອງພໍໃຈ, ພູມໃຈ. ມັນເປັນຈັ່ງຊີ້ເດ້ພີ່ນ້ອງ. ຖ້າວ່າລູກເຕົ້າບໍ່ພໍໃຈ, ພໍ່ແມ່ກໍຕ້ອງ ມັນຮູ້ວ່າມີຄວາມບົກຜ່ອງແລ້ວ, ກໍຕ້ອງຊ່ອຍກັນພີ່ນ້ອງ. ເບິ່ງເດີ. ສະບາຍດີທຸກທ່ານເດີຂ້ານ້ອຍ. ຫຍັງກໍ ດຽວນີ້ຄົນລາວເກີດເປັນເຊື້ອຂີ້ຢ້ານຈີນແດງ ເຊື້ອຂີ້ຢ້ານແກວ. ແມ່ນ ແມ່ນ ຄືທ່ານກໍກີ້ເວົ້າ. ສັງຄົມລາວເພິ່ນວ່າຄົນບໍ່ປາກແມ່ນຂອງແທ້ ວ່າຊັ້ນ. ແມ່ນແທ້ບໍ່? ບໍ່ແມ່ນ. ຄົນບໍ່ປາກບໍ່ເວົ້ານະ ຄົນຂີ້ຢ້ານ. ແມ່ນບໍ່ທ່ານກໍກີ້? ຖ້າວ່າຄົນຂີ້ຢ້ານນີ້ບໍ່ປາກບໍ່ເວົ້າແລ້ວພີ່ນ້ອງ, ລີ້ຢູ່ຫັ້ນແຫຼະ, ບໍ່ກ້າປາກກ້າເວົ້າ. ຈັກຊິເຮັດຈັ່ງໃດເນາະ, ເປັນຄົນເກີດມາຊາດດຽວກໍໃຫ້ເວົ້າແດ່ລະຫວາ. ເປັນຄົນເກີດມາຊາດດຽວນີ້ ຈື່ຊາດດຽວນີ້ ແລ້ວຊິໄປ ອັນ ປິດປາກກັນຢູ່ ຊິເຮັດຈັ່ງໃດຊິໄດ້ເວົ້າໄດ້ວ່າຊັ້ນນະ. ມັນກໍເປັນວ່າປາກກືກແຫຼະ. ມີສິດຢູ່ໃນປະເທດເສລີປະຊາທິປະໄຕ ແລ້ວຊິມານັ່ງລັບທັບສິດຕົວເອງຢູ່. ຫ້ວຍ ສຳລັບຂ້ານ້ອຍນີ້ບໍ່ໄດ້ວ່າເປັນຄົນອັນນ່າ ວ່າຈັ່ງໃດກໍເປັນຄົນ ແມ່ນຄົນຂອງແທ້ບໍ່ ຄືມາໄກກັນແທ້. ຂອງແທ້ມັນຕ້ອງກ້າປາກກ້າເວົ້າເດ້ພີ່ນ້ອງ. ບໍ່ກ້າປາກກ້າເວົ້າຫັ້ນລະແມ່ນ ອັນແມ່ນຫຍັງກໍ ລາວເຮົາເພິ່ນເອີ້ນວ່າກ້ານອກເຕົາບໍ? ກ້ານອກເຕົາມັນບໍ່ໄດ້ຜົນປະໂຫຍດຫຍັງເດ້ພີ່ນ້ອງ. ຕາຍໄປກໍແລ້ວ. ຖ້າວ່າມີຫຍັງດີໆ ມັນຕາຍໄປນຳແລ້ວກໍແລ້ວ, ບໍ່ມີຫຍັງດີເກີດຂຶ້ນເລີຍໃນໂລກນີ້. ບໍ່ໄດ້ປ່ຽນຫຍັງເລີຍ. ຖ້າວ່າຂອງແທ້ຂອງດີຕ້ອງແບ່ງປັນ. ແມ້ແຕ່ຄວາມຄິດຂ້ານ້ອຍກໍຍັງມາແບ່ງປັນພີ່ນ້ອງ. ຊິຄິດອັນນ່າຖືກຫຼືບໍ່ຖືກກໍໃຫ້ພິຈາລະນາເອົາພີ່ນ້ອງ. ຂ້ານ້ອຍວ່າ ຖ້າວ່າມີຫຍັງຕ້ອງແບ່ງປັນ ໃຫ້ໝູ່ຄູ່ຄົນທັງໂລກນີ້ໄດ້ຮູ້ຈັກນຳກັນ. ເພາະວ່າຖ້າ ແມ່ນຫຍັງເກາະ ເພິ່ນ ຍາຍເບັນມັກເວົ້າຢູ່ເດ້. ຍາຍເບັນວ່າ ອ້າຍຮູ້ສອງ ນ້ອງຮູ້ໜຶ່ງ. ຂ້ານ້ອຍວ່າແມ່ນເດ້ອັນນີ້ ອ້າຍຮູ້ສອງ ນ້ອງຮູ້ໜຶ່ງ. ອ້າຍເກີດກ່ອນເດ້ເນາະ ກໍຕ້ອງຮູ້ຫຼາຍກວ່ານ້ອງ. ຂ້ານ້ອຍວ່າຈັ່ງຊີ້ເດ້. ເພາະວ່າທຸກຄົນເຮົາຮຽນຮູ້ເດ້ ແຕ່ລະມື້ແຕ່ລະວັນ ເຮົາບໍ່ໄດ້ໄປໂຮງຮຽນກໍຢ່າ ເຮົາຢູ່ເຮືອນເຮົາກໍຮຽນຮູ້ນຳ Google ເຮົາໄປຊອກອ່ານ ໄປຊອກຟັງຜູ້ທີ່ເພິ່ນມີຄວາມຮູ້ເນາະ ອັນນ່າ ຟັງເລື່ອງອັນລາວນຳໝໍ ເຮົາກໍຍັງຮູ້ເລື່ອງຮ່າງກາຍເຮົາແມ່ນບໍ່ພີ່ນ້ອງ? ເຮົາຢາກຟັງເລື່ອງຫຍັງເຮົາກໍຟັງ ເຮົາຢາກອັນໄປອ່ານເລື່ອງຫຍັງເຮົາກໍໄປອ່ານ ເຮົາກໍໄດ້ຄວາມຮູ້ຄວາມອັນນັ້ນເຂົ້າໃຈຫຼາຍຂຶ້ນລະວ່າ. ຮຽນຮູ້ຕະຫຼອດນະພີ່ນ້ອງ ບໍ່ມີວ່າມື້ຢຸດດອກ. ເພາະສະນັ້ນຂ້ານ້ອຍວ່າ ຖ້າວ່າມີຫຍັງດີເອົາມາແບ່ງປັນກັນດີກວ່າພີ່ນ້ອງ ອອກມາເວົ້າມາວ່າຊ່ອຍກັນ. ອັນຖ້າວ່າຢາກໃຫ້ຂ້ານ້ອຍຊ່ອຍເອົາອອກອາກາດ ກໍຂ້ານ້ອຍກໍຊິເອົາອອກໃຫ້ ອາກາດອອກ. ຖ້າວ່າຄົນລາວເຮົາເນາະ ຊ່ອຍກັນນະພີ່ນ້ອງ ແບ່ງເບົາພາລະກັນ ຂ້ານ້ອຍວ່າທຸກສິ່ງທຸກຢ່າງມັນຈະດີຂຶ້ນກວ່າເດີມ. ໂດຍສະເພາະແມ່ນສັງຄົມ ສັງຄົມຢູ່ເມືອງລາວ ຄືຂ້ານ້ອຍເວົ້າມານີ້ແຫຼະ ວັນແມ່ຍິງສາກົນນີ້ນະ ຄືຢູ່ໃນປະເທດລາວເຮັດວ່າເປັນວັນແມ່ ວັນແມ່ກໍດີ ແລະ ພີ່ນ້ອງ ຄັນວ່າວັນແມ່ນັ້ນ ຄົນລາວເຮັດຫຍັງເພື່ອແມ່? ຖ້າວ່າເຮັດທຸກມື້ກໍດີເດ້ເນາະ ຖ້າວ່າບໍ່ໄດ້ມີທຸກມື້ກະ ອັນນ່າ ເອົາມື້ນີ້ນີ້ເປັນມື້ວັນ ອັນນ່າ ຢູ່ນຳແມ່ຫວາ ເບິ່ງແມ່ ດູແລແມ່ ຂ້ານ້ອຍວ່າເຮັດທຸກມື້ດີກວ່າ. ຢ່າງໜ້ອຍໆກໍໂທໄປຫາແມ່ ຖ້າວ່າຢູ່ໄກເນາະ ໂທໄປຫາໃຫ້ເພິ່ນ ອັນນ່າ ເຂົ້າໃຈ ໃຫ້ເພິ່ນ ອັນ ຫາຍຄິດຮອດ. ອັນພໍ່ແມ່ນະພີ່ນ້ອງ ເຮົາຊິອາຍຸຫຼາຍສ່ຳໃດກໍຕາມ ພໍ່ແມ່ເພິ່ນກໍຍັງຄິດຮອດລູກເຕົ້າ. ເພາະສະນັ້ນ ຂ້ານ້ອຍວ່າ ຖ້າວ່າເຮົາຄິດດີ ທຳດີ ກໍຄືວ່າເຮັດບຸນຄຸນທຸກມື້ນຳພໍ່ແມ່ນີ້ ຂ້ານ້ອຍວ່າມັນເປັນບຸນທີ່ປະເສີດ. ເພາະວ່າພໍ່ກັບແມ່ນີ້ເປັນພະໃນບ້ານເດ້ເນາະພີ່ນ້ອງເນາະ. ຂ້ານ້ອຍວ່າຖ້າວ່າຜູ້ໃດບໍ່ໄດ້ທຳຄວາມດີ ຫຼືວ່າເອົາໃຈໃສ່ນຳພໍ່ແມ່ ບໍ່ຕ້ອງໄປວັດວາອາຮາມດອກ ເອົາເວລາມາເພື່ອແມ່ເພື່ອພໍ່ຫັ້ນດີກວ່າ. ເພາະວ່າໄປວັດວາອາຮາມຫັ້ນ ເພິ່ນໄປຫຼາຍແລ້ວ ພະສົງເພິ່ນກໍມີຢູ່ມີກິນຫຼາຍແລ້ວ ພໍ່ແມ່ໂຕເອງຫັ້ນ ເພາະວ່າພໍ່ແມ່ບໍ່ໄດ້ມີລູກຫຼາຍຄືພະສົງ. ພະສົງຫັ້ນມີຊາວບ້ານຊາວເມືອງເຕັມ ເບິ່ງດູຫັ້ນ ບຸນທາດຫຼວງຫັ້ນ ຂ້ານ້ອຍເຫັນຫັ້ນ ພາເຂົ້ານັ້ນເຕັມ ບໍ່ມີໃຜກິນ ຫຼາຍແທ້ໆ. ຈັກເຮັດຈັ່ງໃດ ບາດເດັກນ້ອຍແລ່ນຢູ່ກາງບ້ານພຸ້ນ ຫິວ ໄລ່ເຂົ້າໜີ ໜ້າທີ່ຊິປ້ອນໃຫ້ເດັກນ້ອຍຫັ້ນ ອັນນັ້ນ ຫາຍອົດຫາຍຢາກ ແມ່ນບໍ່ພີ່ນ້ອງ? ອັນນີ້ແຫຼະສິ່ງທີ່ມັນບໍ່ເໝາະສົມ. ຂ້ານ້ອຍຕິຄົນຢູ່ໃນສັງຄົມ ຕິສັງຄົມພາໃຫ້ ອັນນັ້ນ ເດັກນ້ອຍເປັນຈັ່ງຊັ້ນ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຖ້າວ່າຜູ້ໃຫຍ່ຮູ້ຄວາມ ຜູ້ໃຫຍ່ມີຄຸນນະພາບ ຕ້ອງຄິດເບິ່ງ ປັດຈຸບັນນີ້ປະເທດລາວທຸກຍາກລຳບາກ 90 ເປີເຊັນ. ແລ້ວລູກຫຼານເດັກນ້ອຍເຍົາວະຊົນນີ້ນະ ອາຍຸ 6 ປີ ຫາ 10 ປີ 12 ປີ ເປັນຂໍທານເຕັມທຸກຕະຫຼາດ. ພີ່ນ້ອງເພິ່ນເວົ້າໃຫ້ຟັງ ເຕັມຕະຫຼາດ ເດັກນ້ອຍຂໍທານນັ້ນ. ເປັນຫຍັງ? ເຂົາບໍ່ມີຢູ່ມີກິນ ແລະເຂົານອນຕາມຖະໜົນ ຕາມແຄມຕະຫຼາດໄປ. ແລ້ວເປັນຫຍັງບໍ່ໃຫ້ເຂົາກິນ? ເປັນຫຍັງບໍ່ເອົາອັນນັ້ນລ້ຽງເຂົາພຸ້ນ? ແລະສັງຄົມມະຫາອັນນີ້ເດ້ ສະຫະພັນແມ່ຍິງລາວນີ້ເດ້ ເປັນຫຍັງບໍ່ພາກັນຕັ້ງຂຶ້ນ? ຕັ້ງອົງກອນອົງການ ແລ້ວກໍສ້າງເຮືອນເດັກກຳພ້າຂຶ້ນ ເອົາເຂົາໄປລ້ຽງ ຊ່ອຍເຫຼືອເຂົາ ເບິ່ງແຍງເຂົາ ເອົາເຂົ້ານ້ຳຊ້ຳປາໃຫ້ເຂົາກິນ ຊິບໍ່ດີກວ່າຫວາ ໄປແຕ່ງພາເຂົ້າຢູ່ໃນວັດວາອາຮາມໂດຍບໍ່ມີກິນຫັ້ນ? ພີ່ນ້ອງ ປັດຈຸບັນສຳຄັນກວ່າ. ຖ້າວ່າໃຜຖືສາສະໜາພຸດນັ້ນ ຄິດເບິ່ງດູ ພະພຸດທະເຈົ້າເພິ່ນວ່າຈັ່ງໃດ? ສິດທັດຖະເພິ່ນບອກວ່າ ໃຫ້ເອົາປັດຈຸບັນສຳຄັນກວ່າ. ອະດີດແກ້ໄຂບໍ່ໄດ້, ອະນາຄົດຍັງບໍ່ຮູ້ຈັກ, ໃຫ້ເອົາປັດຈຸບັນ. ຄັນວ່າປະເພນີຮີດຄອງລາວລະແມ່ນອະດີດ. ຄັນວ່າຊິເຮັດບຸນຫາພໍ່ຫາແມ່ຕາຍໄປແລ້ວ ຫຼືວ່າເຮັດບຸນໃຫ້ພີ່ໃຫ້ນ້ອງຜູ້ທີ່ລ່ວງລັບໄປແລ້ວ, ຕັ້ງພາເຂົ້າລຽນກັນເປັນຊື່ເຕັມຢູ່, ບໍ່ເຫັນຜູ້ໃດມາກິນເດ້. ລະຄົນເດັກນ້ອຍເຂົາແລ່ນຫຼິ້ນ ເຂົາແລ່ນຊອກຫາຂໍທານຫັ້ນ ເປັນຫຍັງບໍ່ໃຫ້ເຂົາຫັ້ນກິນ? ເຂົາຊິບໍ່ອີ່ມທ້ອງ ຊິບໍ່ດີກວ່າຫວາ? ຊິບໍ່ໄດ້ບຸນກວ່າຫວາ? ແລະຖ້າວ່າຜູ້ໃດຄິດຢາກເຮັດບຸນຫຼັງຈາກພໍ່ແມ່ຕາຍແລ້ວຫັ້ນນະ ຄືບໍ່ເຮັດນຳເພິ່ນຕອນເພິ່ນຍັງມີຊີວິດຢູ່? ແຕ່ລະມື້ແຕ່ລະວັນຂອງກິນແຊບ ຄືບໍ່ຊື້ໄປໃຫ້? ຄືບໍ່ເອົາເວລາໄປຢູ່ນຳພໍ່ນຳແມ່ ໄປຊັກເຄື່ອງຊັກຂອງໃຫ້ພໍ່ໃຫ້ແມ່ ມ້ຽນຫ້ອງມ້ຽນມັດ ທຳຄວາມສະອາດໃຫ້ ບໍ່ ຫຼືວ່າພາພໍ່ພາແມ່ໄປທ່ຽວ ຄັນວ່າມີເວລາ? ເຮັດຈັ່ງຊັ້ນພໍ່ແມ່ຊິບໍ່ມີຄວາມຊົງຈຳກັບລູກຫຼາຍກວ່າບໍ? ພີ່ນ້ອງ, ເຮົາຕ້ອງຄິດເອົາປັດຈຸບັນສຳຄັນກວ່າ. ຖ້າວ່າຊິເອົາແຕ່ປະເພນີຮີດຄອງນັ້ນນະ, ພີ່ນ້ອງຄິດເບິ່ງດູ, ຊຸມື້ນີ້ເຮົາຂີ່ກວຽນບໍ? ເຮົາຂີ່ລົດ, ລົດກໍຈະຂີ່ລົດດີ, ບໍ່ໄດ້ກັບຄືນໄປຂີ່ກວຽນ, ບໍ່ໄດ້ກັບຄືນໄປຂີ່ຄວາຍ, ຂີ່ມ້າ, ຂີ່ຊ້າງ, ແມ່ນບໍ່ພີ່ນ້ອງ? ໄປໃສມາໃສມັນຊ້າເດ້, ຫົນທາງກໍບໍ່ມີໃຫ້ສັດອັນນັ້ນຍ່າງບາດນີ້. ຕ້ອງຂີ່ລົດ. ນີ້ແຫຼະ ຂ້ານ້ອຍຈຶ່ງບອກວ່າ ເຮົາຕ້ອງໃຊ້ສະຕິປັນຍາແກ້ໄຂບັນຫາປັດຈຸບັນ ເພື່ອອະນາຄົດຂອງລູກຫຼານລາວ. ພີ່ນ້ອງ, ລູກຫຼານລາວຢູ່ໃນປະເທດລາວນັ້ນນະ ຕົກທຸກໄດ້ຍາກ. ແມ່ນໃຜເປັນຜູ້ເບິ່ງແຍງ? ແມ່ນໃຜເປັນຜູ້ດູແລ? ໃນເມື່ອວ່າເຮືອນຫຼັງນີ້ມັນຮົ່ວ, ພື້ນກໍຂາດໆ, ລູກຫຼານລາວຖືກຈີນ, ຖືກຫວຽດນາມຄອບງຳ, ຄົນລາວສັ່ນເຊັນຢ້ານກົວ. ທີ່ຍາຍເບັນອະທິບາຍມື້ຄືນນີ້ ທີ່ຄົນລາວຢ້ານຄົນຈີນມາໝາຍເອົາດິນໂຕເອງ, ມາບຸກລຸກຮົ້ວເຂົ້າມາໃນດິນໂຕເອງ. ອັນນີ້ກໍຮ້ອງໂຮໂທແຊວຂຶ້ນ. ລາວກໍຈົ່ມຢູ່ວ່າ ນາຍບ້ານກໍຄືບໍ່ເຫັນມາ, ກອງຫຼອນກໍບໍ່ເຫັນມາ. ຕຳຫຼວດໄປໃສຊັ້ນນະພີ່ນ້ອງ? ບໍ່ມີບໍ? ເຈົ້າໜ້າທີ່ຮັກສາຄວາມສະຫງົບບ້ານເມືອງ. ຄັນເວົ້າແລ້ວວ່າປະເທດລາວສະຫງົບແລ້ວ, ສະຫງົບຫຍັງຄືໃຫ້ຈີນໃຫ້ຫວຽດນາມມາຮຸກຮານລາວຈັ່ງຊັ້ນ? ອັນນີ້ແຫຼະ ຂ້ານ້ອຍຈຶ່ງບອກວ່າຄົນລາວຕ້ອງລຸກຂຶ້ນ. ຄົນລາວຕ້ອງຊ່ອຍກັນ, ຢ່າສູ່ມິດຢູ່, ຢ່າສູ່ນອນຫຼັບທັບສິດໂຕເອງ. ຄົນລາວໝົດປະເທດນັ້ນ ພາກັນຜັກດັນແກ່ພວກນັ່ງຢູ່ໃນສະພານັ້ນ ໃຫ້ມັນລົງຈາກຕັ່ງເຂົາຫັ້ນ, ໃຫ້ເຂົາຄານລົງ, ຄືນສິດໃຫ້ປະຊາຊົນລາວທັງຊາດນັ້ນ ເລືອກຕັ້ງເອົາໃໝ່, ຄົນດີຂອງຊາດມັນຢູ່ໃສ? ຜ່ານມາການລາກຕັ້ງ 50 ປີມານີ້ ມີແຕ່ຄວາມລົ້ມເຫຼວ, ມີແຕ່ຄວາມຈິບຫາຍວາຍວອດຂອງຊາດ. ເພາະສະນັ້ນ ພາກັນລຸກຂຶ້ນແມ່ຍິງລາວນັ້ນ, ແມ່ຍິງລາວທົ່ວປະເທດນັ້ນ ແກ້ຄໍຜູ້ຊາຍຫັ້ນລຸກຂຶ້ນນຳ. ເຂົາບໍ່ເປັນຜູ້ບໍ່ກ້າຫານ ແລ້ວຜູ້ຍິງຫັ້ນພາກັນລຸກຂຶ້ນ. ອັນຜູ້ແທນຢູ່ໃນແຕ່ລະເຂດນັ້ນນະ ແມ່ຍິງຄືມາຫຼາຍແທ້ຢູ່ໃນສະພານັ້ນ ຄືບໍ່ພາກັນເຮັດແດ່? ແລ້ວພາກັນເຮັດຫຍັງຢູ່ໃນສະພາ? ພາກັນເວົ້າໂສເລ່ກັນ ແລ້ວກໍພາກັນຫົວ ຕົວະ ຕົບຕາປະຊາຊົນລາວເປັນວັນໆ ເພາະວ່າຄົນລາວມັນໂງ່ ບໍ່ກ້າເຮັດຫຍັງໃຫ້. ເຫັນບໍ່ ອາເມລິກາເຂົາເຈົ້າປະຊຸມກັນ ສະມາຊິກສະພາເຂົາເຈົ້າປະຊຸມກັນ ຜູ້ນຳປະຊຸມ ຜູ້ປະທານປະເທດຕ້ອງເຂັ້ມແຂງສ່ຳໃດ? President Donald Trump ແຕ່ລະມື້ແຕ່ລະວັນເພິ່ນອອກມາເວົ້າມາວ່າ, ເລຂາເພິ່ນກໍອອກມາເວົ້າມາວ່າ, ຮອງປະທານປະເທດ JD Vance ເພິ່ນກໍອອກມາເວົ້າມາວ່າ. ອັນນີ້ແມ່ນຄວາມກ້າຫານ ຄວາມເຂັ້ມແຂງຂອງເພິ່ນ. ເພິ່ນໃຫ້ປະຊາຊົນທັງຊາດນີ້ເຫັນວ່າຄວາມບົດບາດຂອງເພິ່ນນີ້ສ່ຳໃດ ເພື່ອໃຫ້ປະຊາຊົນທັງຊາດອາເມລິການີ້ ຊາວອາເມລິກັນນີ້ພໍໃຈນຳເພິ່ນສ່ຳໃດ. ຊຸມື້ນີ້ເປັນ 80 ກວ່າເປີເຊັນພໍໃຈ ດີໃຈທີ່ເພິ່ນປົກຄອງມາເດືອນປາຍນີ້ນະ ຢູ່ດີມີສຸກ. ຄົນອາເມລິກັນທັງຊາດຢູ່ດີມີສຸກຫຼາຍຂຶ້ນ ຄວາມພໍໃຈ. ແລະ ປະເທດລາວນັ້ນເປັນຫຍັງບໍ່ແບບຢ່າງ? ຖ້າວ່າພວກຜູ້ນຳພັກລັດຫັ້ນນະ ມີຄວາມສາມາດກ້າຫານນັ້ນ ເອົາເປັນແບບຢ່າງແມ ປະຊາຊົນລາວຈັ່ງຊິມີຢູ່ເຢັນເປັນສຸກ. ຄົນລາວຢູ່ໃນປະເທດລາວນັ້ນ ເປັນທຸກເປັນຍາກ ຍ້ອນຜູ້ນຳໂງ່ຈ້າລ້າຫຼັງ, ຍ້ອນຜູ້ນຳເຫັນແກ່ໂຕ, ໄປສ້າງໝູ່ນຳຄົນບໍ່ດີ. ສ້າງໝູ່ນຳຄົນບໍ່ດີແລ້ວຍັງບໍ່ແລ້ວ, ຂາຍຊາດບ້ານເມືອງໃຫ້ເຂົາ, ໃຫ້ຊາດອື່ນ, ພໍ່ຄ້າເຈັກ, ພໍ່ຄ້າຈີນ, ພໍ່ຄ້າຫວຽດ, ພໍ່ຄ້າຕ່າງຊາດນັ້ນ ມາຮຸກຮານຄົນລາວ. ປະຊາຊົນລາວຈຶ່ງທຸກຍາກລຳບາກ ແລະ ປະຊາຊົນລາວກໍຂາດທີ່ເພິ່ງ, ຂາດທີ່ເພິ່ງທີ່ອາໄສ. ຄົນລາວບໍ່ຮູ້ແນວຊິເຮັດ, ໄດ້ແຕ່ຮ້ອງໂຮຢູ່, ໄດ້ແຕ່ຖ່າຍວິດີໂອ. ແຕ່ລະມື້ແຕ່ລະວັນຄົນລາວເປັນຈັ່ງໃດພີ່ນ້ອງ? ສັ່ນຢູ່ບໍ່? ຂ້ານ້ອຍເບິ່ງນີ້ສັ່ນຢູ່ເດ້ ຄົນລາວຫັ້ນ ສັ່ນຍ້ອນຢ້ານ, ຢ້ານຄົນຈີນຄົນຫວຽດມາທຳລາຍ ແລ້ວບໍ່ມີເຈົ້າໜ້າທີ່, ບໍ່ມີຕຳຫຼວດ, ບໍ່ມີເຈົ້າໜ້າທີ່ໃດທີ່ມາປົກປັກຮັກສາປະຊາຊົນລາວ. ພີ່ນ້ອງຢ່າເອົາໄວ້. ພີ່ນ້ອງລາວຢູ່ໃນປະເທດລາວນັ້ນ ຢ່າເອົາໄວ້. ຜູ້ນຳຫັ້ນຢ່າເອົາໄວ້. ພາກັນໄປລາກເຂົາລົງມາໂລດຈາກຕັ່ງຫັ້ນ ຢູ່ໃນສະພານັ້ນ. ພາກັນກ້າຫານປົກປ້ອງແຜ່ນດິນຕົວເອງ ເພື່ອລູກຫຼານຂອງທຸກທ່ານຢູ່ໃນປະເທດລາວຫັ້ນແຫຼະ. ຄືດຽວນີ້ປະຊາຊົນລາວ ບໍ່ ປະຊາຊົນຊາວອາເມລິກັນນີ້ນະພີ່ນ້ອງ, ເຮົາຄົນລາວທີ່ມາຢູ່ອາເມລິການີ້ນະ ຕັດສັນຊາດແລ້ວ ເປັນຊາວອາເມລິກັນແລ້ວ, ເຮົາກໍຍັງໄປເລືອກຕັ້ງ, ເຮົາເບິ່ງຂ່າວ ເບິ່ງທຸກຢ່າງ ສິ່ງທຸກຢ່າງວ່າປະເທດທີ່ເຮົາຢູ່ນີ້ນະ ມັນມີດີຫຍັງແດ່ ແລະ ອັນໃດມັນບໍ່ດີ, ເຮົາຕ້ອງລົງມື, ຕ້ອງເຮັດ. ເພາະວ່າເຮົາຢູ່ປະເທດທີ່ເຮົາອາໄສຢູ່ນີ້, ເຮົາຢາກຢູ່ດີມີສຸກ, ເຮົາຕ້ອງເຮັດຢ່າງໃດຢ່າງໜຶ່ງໃຫ້ມັນຖືກຕ້ອງທີ່ຄວນ. ເພິ່ນລົງເລືອກຕັ້ງ, ເຮົາກໍໄປເລືອກຕັ້ງ. ເພິ່ນໄປເຕົ້າໂຮມກັນຢູ່ໃສ ຜັກດັນຜູ້ໃດ ເຮົາມັກເຮົາກໍໄປ. ເຮົາຢາກໄປປະຊຸມເລື່ອງລາວ ບໍລິສັດໃດຊິເຂົ້າມາໃນເຂດເຮົານີ້ ເຮົາກໍຕ້ອງໄປປະຊຸມ. ພີ່ນ້ອງ, ສິ່ງທີ່ວ່າເຮົາເປັນເຈົ້າຂອງປະເທດ, ປະຊາຊົນທັງຊາດເປັນເຈົ້າຂອງປະເທດ, ຕ້ອງຮັບເອົາພາລະກິດຊາດນີ້ ເປັນໜ້າທີ່ຂອງຄົນລາວໝົດທຸກຄົນຢູ່ໃນປະເທດລາວນັ້ນ. ປະຊາຊົນລາວທີ່ອາໄສໄພເພິ່ງຢູ່ນອກປະເທດພີ້, ເຮົາກໍເປັນປະຊາຊົນຂອງປະເທດນີ້ແລ້ວ. ເຮົາໄດ້ແຕ່ປາກແຕ່ເວົ້າ ເພາະວ່າມັນສິດຂອງເຮົາ. ອັນໃດສິດຂອງເຮົາ, ເຮົາຕ້ອງພະຍາຍາມປະຕິບັດໃຫ້ໄດ້ ເພື່ອຈະສົ່ງກະແສ, ສົ່ງແຮງໃຈໄປໃຫ້ພີ່ນ້ອງລາວຢູ່ໃນປະເທດນັ້ນນະ ໄດ້ເຂົ້າໃຈ, ໄດ້ປະຕິບັດກັນ. ເພາະວ່າປະຊາຊົນລາວທັງຊາດເປັນເຈົ້າຂອງປະເທດຂອງຕົນ ແລະ ຊິໄປນອນນັ່ງຮັບທັບສິດໄດ້ຈັ່ງໃດ? ປ່ອຍໃຫ້ພວກໂຈນເຂົາຂາຍຊາດຢູ່ຈັ່ງຊັ້ນ. ກຸ່ມພັກລັດຫັ້ນແຫຼະກຸ່ມໂຈນນະ. ເຂົາຂາຍແຂວງບໍ່ແກ້ວໃຫ້ສ່ຽວເຫວີຍເຂົາຫັ້ນເດ້. ແລ້ວເຂົາຂາຍແຂວງໃດອີກບາດນີ້ ໃຫ້ຜູ້ໃດ? ປະເທດລາວຄືວ່າໝົດແປດແຂວງແລ້ວໃຫ້ຈີນນະ. ແລະ ພີ່ນ້ອງລາວຢ່າສຸລໍໃຫ້ເຂົາຂາຍໝົດປະເທດໃດ໋. ຖ້າເຂົາຂາຍໝົດປະເທດນະ ຄົນລາວບໍ່ມີບ່ອນຢູ່. ຄົນລາວນັ້ນຈະສິ້ນແຜ່ນດິນໃດ໋. ເພາະສະນັ້ນ ພີ່ນ້ອງລາວທັງຊາດ ໂຕການ ແລະ ແມ່ນຜູ້ແທນແຕ່ລະເຂດນັ້ນ ຕ້ອງພາປະຊາຊົນລາວທັງຊາດນັ້ນລຸກຂຶ້ນ ລາກຄໍພວກຜູ້ນຳຫັ້ນລົງມາຈາກ ໃຫ້ເຂົາຄານລົງມາຈາກຕັ່ງຫັ້ນ ໃຫ້ປະຊາຊົນເລືອກຕັ້ງໃໝ່, ອຳນາດຢູ່ໃນກຳມືຂອງປະຊາຊົນ, ປະຊາຊົນລາວທັງຊາດນັ້ນ ເພື່ອຊ່ອຍໃຫ້ປະເທດຊາດບ້ານເມືອງນັ້ນໄດ້ມີໂອກາດຟື້ນຟູ, ລູກຫຼານລາວຊິມີອະນາຄົດທີ່ດີກວ່າປັດຈຸບັນນີ້. ແມ່ຍິງລາວ, ຜູ້ຊາຍລາວກໍຕາມ, ພາກັນຢຸດຕິໄດ້ແລ້ວອັນການມຶນເມົາ ສະມະເລເທເມົາຫັ້ນນະ, ຢຸດເປັນເຄິ່ງຄົນເຄິ່ງສັດໄດ້ແລ້ວ. ສັດມັນຍັງບໍ່ດື່ມເຫຼົ້າດື່ມເບຍໃດ໋. ໃຫ້ເປັນຄົນທີ່ມີຄຸນນະພາບ ທີ່ຊາດເພິ່ງພາອາໄສໄດ້. ເກີດເປັນຄົນມາແລ້ວນະ ຢູ່ໃນປະເທດລາວນັ້ນ ຢຽບແຜ່ນດິນລາວຢູ່ນັ້ນນະ, ຢ່າສູ່ເປັນຄົນເນລະຄຸນຊາດລາວ ໄປກົ້ມຫົວໃຫ້ເຈັກໃຫ້ແກວ. ອັນນັ້ນຄືຄົນເນລະຄຸນຊາດ, ປະເທດລາວມັນຈຶ່ງລົ້ມຈົມຊຸມື້ນີ້. ແມ່ຍິງລາວກໍເຊັ່ນດຽວກັນ, ພາກັນລຸກຂຶ້ນ, ຮູ້ເມື່ອຂຶ້ນ, ຕື່ນຂຶ້ນ, ຢຸດຕິຄວາມມຶນເມົາ, ສັງຄົມເນົ່າເປື່ອຍນັ້ນ. ພີ່ນ້ອງເພິ່ນຂຽນມາວ່າ ອັນນັ້ນ ເວົ້າອັນຕໍ່ອີກແດ່ວ່າຊັ້ນ ເລື່ອງອັນເກີດມາເຮົາເລືອກເກີດບໍ່ໄດ້ຫັ້ນນະພີ່ນ້ອງ. ຂ້ານ້ອຍຊິເວົ້າໃຫ້ມັນຈົບ ອັນນ່າ ໂຕນີ້ ທີ່ວ່າຄົນລາວເຮົາປັດຈຸບັນນີ້ຕິກັນ, ພໍ່ແມ່ບໍ່ຮັກລູກ ຍ້ອນລູກຂີ້ຮ້າຍບໍ ອັນນັ້ນອັນນີ້ຫັ້ນນະ. ຂ້ານ້ອຍຢາກໃຫ້ເຂົ້າໃຈວ່າ ທຳມະຊາດເພິ່ນສ້າງຄົນໃນໂລກນີ້ຂຶ້ນມານັ້ນ ບໍ່ໃຫ້ຄືກັນຈັກຄົນ. ເລື່ອງຂີ້ຮ້າຍງາມນັ້ນ ມັນເປັນເລື່ອງເພິ່ງພໍໃຈຂອງບຸກຄົນ. ທຸກຄົນເພິ່ນສ້າງມາແຕກຕ່າງກັນໄປ. ອັນນັ້ນມັນເອກະລັກຂອງແຕ່ລະຄົນ. ແລະ ດຽວນີ້ບັນຫາຢູ່ໃນປະເທດລາວ ອັນນີ້ພໍ່ແມ່ເພິ່ນເດືອດຮ້ອນ, ລູກເຕົ້າຢາກໄປເສີມຄວາມງາມ. ອັນນີ້ມັນກໍບໍ່ແມ່ນລາຍການອັນນີ້ ແຕ່ວ່າຂ້ານ້ອຍຊິເວົ້າ ເພາະວ່າມັນເປັນວັນແມ່ຍິງ. ແລະ ບັດນີ້ແມ່ຍິງລາວດຽວນີ້ ເດັກນ້ອຍ 15 16 ກໍຢາກໄປແປງດັງ ຢາກເຮັດດັງໂມ ຢາກເຮັດນົມໃຫຍ່ ຢາກມີຈັ່ງນັ້ນອັນນີ້ ມີຫຍັງ ຢາກໃຫ້ລູກຫຼານເຂົ້າໃຈ. ໜຶ່ງ ເຮົາບໍ່ແມ່ນດາລາ ເຮົາເປັນຄົນທຳມະດາ. ຢ່າສູ່ຄິດຈັ່ງຊັ້ນ. ໃຫ້ພູມໃຈໃນໂຕຂອງເຮົານີ້. ເຮົາບໍ່ເຈັບບໍ່ປ່ວຍນະ ມັນດີທີ່ສຸດແລ້ວ. ເຮົາມີທຸກສິ່ງທຸກຢ່າງ, ເຮົາມີດັງຫາຍໃຈ, ມັນຊິແມບກໍຢ່າມັນ. ຂ້ານ້ອຍດັງແມບ, ຂ້ານ້ອຍກໍຍັງພູມໃຈນຳຂ້ານ້ອຍເອງ, ເພາະວ່າເຮົາເກີດມາຈັ່ງຊີ້. ບໍ່ຕ້ອງຄິດວ່າຢາກໃຫ້ມັນຈັ່ງແບບດາລາຜູ້ນັ້ນຜູ້ນີ້. ດຽວນີ້ເດັກນ້ອຍຢູ່ເມືອງລາວຫັ້ນ ມັນເປັນຫຼາຍເນາະ, ເພາະວ່າມີບໍລິສັດ, ມີໂຮງໝໍ, ມີຄລີນິກທີ່ວ່າມາເປີດຫຼາຍບ່ອນວ່າຊັ້ນເດ. ແລະ ເດັກນ້ອຍລາວຫັ້ນ ດຽວນີ້ຫັ້ນ ຢາກມີແຕ່ໄປເຮັດສັນຍະກຳ, ກໍເລີຍວ່າມັນພາໃຫ້ພໍ່ແມ່ຜິດກັນ, ບາງຄົນກໍຈົນປະກັນວ່າຊັ້ນ. ຍ້ອນຢາກສວຍຢາກງາມ, ບໍ່ມີເງິນໃຫ້ລູກໃຫ້ເຕົ້າໄປເຮັດ. ຢາກໃຫ້ພີ່ນ້ອງເຂົ້າໃຈວ່າ ຖ້າວ່າເຮົາຜູ້ເປັນພໍ່ເປັນແມ່ ສອນລູກສອນເຕົ້າໃຫ້ມີຄຸນນະພາບຫັ້ນນະ ແລະ ລູກເຕົ້າຈະເຂົ້າໃຈວ່າເຮົາເກີດມາແຕ່ລະຄົນນີ້ມັນບໍ່ຄືກັນ, ບໍ່ຄືກັນ. ແລະ ອີກຢ່າງໜຶ່ງ ຖ້າວ່າລູກເຕົ້າເຮົາຮັບໄດ້, ເພາະວ່າຖ້າເຮົາສອນແຕ່ຍັງນ້ອຍນີ້ ມັນຊິມີພື້ນຖານຂອງມັນເອງເດ້ພີ່ນ້ອງ. ແລ້ວມັນຈະຍອມຮັບໄດ້ວ່າ ຖ້າວ່າເດັກນ້ອຍເຂົາມີພູມດີ ຕາມອັນນັ້ນນະ ມີພື້ນຖານເນາະ ເພິ່ນເອີ້ນພື້ນຖານ ຜູ້ເປັນພໍ່ເປັນແມ່ສອນໃຫ້ເດັກນ້ອຍທີ່ມີພື້ນຖານດີ ເຂົ້າໃຈຊີວິດແລ້ວ ເຂົາເຈົ້າບໍ່ໄດ້ຢາກເປັນຫຍັງດອກ, ເຂົາເຈົ້າບໍ່ໄດ້ຢາກແຕກຕ່າງ, ເຂົາເຈົ້າບໍ່ຢາກໄດ້ດັງໂມດັງໃຫຍ່ດອກພີ່ນ້ອງ. ເພາະວ່າພໍ່ແມ່ສອນໃຫ້ແລ້ວ ລູກກໍມັນຕ້ອງຄືພໍ່ຄືແມ່ເນາະ ແລ້ວກໍເກີດມາແຕ່ລະຄົນກໍບໍ່ຄືກັນ ແລະ ພາໃຫ້ລູກເຕົ້ານັ້ນເຂົ້າໃຈຊີວິດແລ້ວ, ຖ້າວ່າເຂົ້າໃຈຊີວິດແລ້ວ ຄອບຄົວຈະມີຄວາມສຸກ, ຄອບຄົວຈະບໍ່ມີຄວາມເດືອດຮ້ອນ. ເພາະວ່າຖ້າວ່າພໍ່ແມ່ບໍ່ບອກບໍ່ສອນລູກຫັ້ນນະ ເດັກນ້ອຍມັນກໍຈະຕິດໝູ່ຕິດຄູ່ ຫຼືວ່າໄປໃນສັງຄົມມັນກໍຕ້ອງຢາກແນວນັ້ນແນວນີ້ຫັ້ນນະພີ່ນ້ອງ. ຂ້ານ້ອຍວ່າມັນເລີ່ມຈາກພໍ່ແມ່ຫັ້ນແຫຼະບັນຫານະ. ເພາະສະນັ້ນຂ້ານ້ອຍຢາກໃຫ້ພີ່ນ້ອງຢູ່ໃນປະເທດລາວນັ້ນ ໃຫ້ຮັບຮູ້ວ່າ ເປັນຫຍັງເພິ່ນຈັ່ງມີວັນແມ່ຍິງລາວ ວັນແມ່ຍິງສາກົນ. ເພາະວ່າຢູ່ໃນປະເທດລາວນັ້ນ ສ່ວນຫຼາຍແລ້ວແມ່ນພັກລັດນັ້ນປົກປິດ ບໍ່ໃຫ້ຄົນລາວຫັ້ນຮູ້ຫຼາຍ. ຍ້ອນວ່າບໍ່ຢາກໃຫ້ຄົນລາວຫັ້ນເຂົ້າໃຈວ່າຊາວໂລກເພິ່ນປະຕິບັດກັນຈັ່ງໃດ, ກໍເລີຍໃຊ້ວ່າວັນແມ່ ເອົາເປັນວັນແມ່ຢູ່ໃນປະເທດລາວນັ້ນ. ໂອເຄ ຂ້ານ້ອຍຢາກໃຫ້ພີ່ນ້ອງລາວຫັ້ນເຂົ້າໃຈວ່າຄວາມແຕກຕ່າງມັນເປັນຈັ່ງໃດ. ສັງຄົມໂລກ ຊາວໂລກເພິ່ນມີຄວາມອົບຮົມ ເພື່ອໃຫ້ຄົນຜູ້ຊາຍບໍ່ດູຖູກແມ່ຍິງ ແລະກະສິດທິເທົ່າທຽມກັນ ຜູ້ຊາຍກັບແມ່ຍິງ ແລະກະໃຫ້ສົ່ງເສີມກັນ ຜັກດັນກັນ ໃຫ້ທຳຄວາມດີຄວາມງາມເນາະ. ສະບາຍດີຍາອ້າຍ ເບິ່ງເດີ ຍາຍສີໃສເພິ່ນຂຽນວ່າຈັ່ງໃດ. ສະມາຊິກສະພາ ສປປ ລາວ ແມ່ນ ສສ ຕໍແຫຼ, ຖ້າບໍ່ຕໍແຫຼ ກໍນຳພາສະມາຊິກອອກຕໍ່ສູ້ ຄືປະເທດຢູໂຣບ ປະເທດສະໂລວາເກຍ ນຳສະພາປະຊາຊົນຕໍ່ສູ້ປະທ້ວງປະເທດຕ້ານລັດຖະບານໄຟໂກ ທີ່ເປັນລັດຖະບານໂຄຣາເຊຍ ຕ້ອງການເອົາປະເທດຮ່ວມ. ນ້ອງກໍບໍ່ຮູ້ຫຼາຍເດີໂຕນີ້ນະ. ພີ່ນ້ອງ ຂ້ານ້ອຍມີແຕ່ຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນເຂົ້າໃຈວ່າ ການທີ່ຜູ້ຊາຍໃຫ້ກຽດແມ່ຍິງ ຜູ້ຍິງໃຫ້ກຽດກັນນັ້ນນະ ມັນເປັນການດີ ແລະກະຄອບຄົວຈະມີຄວາມສຸກ ຖ້າວ່າຜູ້ຊາຍແມ່ຍິງຮູ້ ຮູ້ຈັກສິດຂອງຕົວເອງ ແລະກະຍຸຕິການມຶນເມົາ ແລະກະມັນພາໃຫ້ສັງຄົມມັນບໍ່ດີ ແລະເຮົາຮູ້ວ່າມັນບໍ່ດີແລ້ວ ເຮົາກໍບໍ່ຕ້ອງເຮັດ. ພະຍາຍາມແຕ່ລະຄົນແຕ່ລະທ່ານ ຖ້າວ່າຜູ້ໃດຢູ່ໃນປະເທດລາວນັ້ນນະ ແບ່ງເບົາພາລະ ພາລະກິດຊາດ ແລະກະພາລະກິດຄອບຄົວນີ້ ໃຫ້ເປັນໜ້າທີ່ຂອງຕົວເອງໝົດທຸກຄົນ. ຖ້າວ່າພໍ່ແມ່ເປັນແບບຢ່າງທີ່ດີໃຫ້ລູກໃຫ້ເຕົ້າ, ລູກເຕົ້າກໍຈະເປັນຄົນດີຕາມພໍ່ຕາມແມ່ນັ້ນແຫຼະ. ແລະພໍ່ແມ່ພາລູກພາເຕົ້າຢູ່ເຮືອນຢູ່ຊານ ເປັນຄອບເປັນຄົວທີ່ອົບອຸ່ນແລ້ວ, ທຸກຄອບຄົວເຮັດຈັ່ງຊັ້ນແລ້ວ, ສັງຄົມເນົ່າເປື່ອຍນີ້ຈະຫາຍອອກໄປເລີຍ, ບໍ່ມີ. HIV ຫຼືວ່າໂລກເອດ ກໍຈະບໍ່ມີຕໍ່ໄປ, ມັນກໍຊິຫຼຸດນ້ອຍຖອຍລົງ ແລະສັງຄົມຢູ່ໃນປະເທດລາວກໍຊິຄ່ອຍດີຂຶ້ນ, ມັນກໍຊິໜ້າຢູ່ຂຶ້ນ. ແລະຖ້າວ່າປະຊາຊົນລາວທັງຊາດ ເອົາພາລະກິດຊາດນີ້ມາຢູ່ໃນກຳມືຂອງຕົວເອງ ແລ້ວປະຕິບັດກັນ, ປະເທດຊາດບ້ານເມືອງກໍຈະມີປະຊາທິປະໄຕແບບດຽວກັບປະເທດອື່ນ. ພວກພັກລັດນີ້ກໍຈະຫາຍຈາກແຜ່ນດິນ, ປະຊາຊົນລາວຢູ່ເຢັນເປັນສຸກ ພີ່ນ້ອງ. ມື້ນີ້ຂ້ານ້ອຍກໍຂໍຝາກຄວາມຄິດ ຄວາມຮັກຄວາມແພງໄວ້ສ່ຳນີ້ເນາະ ພີ່ນ້ອງເນາະ. ຂ້ານ້ອຍມີຄວາມຄິດສ່ຳນີ້, ຂ້ານ້ອຍກໍມາແບ່ງປັນສ່ຳນີ້ສະເພາະມື້ນີ້ ແລະຂ້ານ້ອຍຢາກໃຫ້ພີ່ນ້ອງໄດ້ເຂົ້າໃຈວ່າ ຂ້ານ້ອຍຢາກໃຫ້ພີ່ນ້ອງລາວຢູ່ໃນປະເທດນັ້ນ ມີຄວາມສຸກ, ຄວາມຈະເລີນ, ຮຸ່ງເຮືອງສີວິໄລ ທາງດ້ານຊີວິດຄອບຄົວ ແລະໜ້າທີ່ການງານ ແລະສັງຄົມຢູ່ໃນປະເທດລາວ, ເສລີປະຊາທິປະໄຕໃນລາວຕ້ອງເກີດຂຶ້ນດ້ວຍນ້ຳມືຂອງຄົນລາວທັງຊາດ. ຂ້ານ້ອຍຂໍຝາກໄວ້ສ່ຳນີ້ ແລະກະຂໍໃຫ້ພີ່ນ້ອງຈົ່ງຢູ່ດີມີສຸກ. ຂ້ານ້ອຍພ້ອມນີ້ ຂ້ານ້ອຍກໍຂໍຂອບໃຈນຳທຸກທ່ານທຸກຄົນທີ່ເຂົ້າມາຮ່ວມລາຍການນຳຂ້ານ້ອຍ ແລະຂ້ານ້ອຍກໍຂໍພອນຈາກຄຸນພະພຸດພະທຳ ຈົ່ງນຳທາງຊີວິດໃຫ້ທຸກທ່ານທຸກຄົນທີ່ຮັກເຊື້ອແພງຊາດ ທີ່ທຳການຕໍ່ສູ້ເພື່ອປະຊາທິປະໄຕໃນລາວ ແລະທຸກທ່ານທຸກຄົນໃນໂລກນີ້ທີ່ຮັກຄວາມເປັນມະນຸດເນາະ ແລະຮັກຄວາມເປັນທຳ. ຂໍໃຫ້ທຸກສິ່ງທຸກຢ່າງຢູ່ດ້ວຍຄວາມຢູ່ດີມີສຸກ. ຂໍໃຫ້ທຸກທ່ານທຸກຄົນຈົ່ງມີແຕ່ຄວາມສຸກໂຊກດີຕະຫຼອດໄປເດີຂ້ານ້ອຍ. ຂໍຂອບໃຈ ແລະກໍສະບາຍດີ. ນ້ອງບໍ່ໄດ້ ອັນທາງອ້າຍບໍ່ວ່າຫຍັງ ໄປບໍ່ຄຳເອີຍ. ບຸນມີຄຳມ່ວນເຮົາຢູ່ສົງສົງ ຕັ້ງຢູ່ເຂດລະພາກກາງພຸ້ນໃດຄຳເອີຍ ຈຸດໃຈກາງຂອງລາວ ຄຳມ່ວນເຮົາເດີເຈົ້າ ພີ່ນ້ອງ. ມີຄົນລາວເນາະຫຼາຍຊັ້ນ ຢູ່ລວມກັນມີຫຼາຍເຜົ່າ ພຸ້ນໂນຄຳໂນ ບໍ່ວ່າເໜືອໂນແລໃຕ້ ອັນລາວລ້ວນແມ່ນດັ່ງດຽວ ຂຽວໃບໂພທະເລ. ບາດນີ້ເວົ້າເລື່ອງທຳມະຊາດເຊື້ອ ແຫຼ່ງທ່ອງທ່ຽວກໍມີຫຼາຍ ໄດ້ຄຳເອີຍ ຂຶ້ນໜ້າກາຍໄປນຳເທີນ ງາມພໍປານເນາະອິນແຕນ ມື້ນີ້ລືສີແນມໄປທາງຕ່ຳ ໄປປີນຜາຊົມຄຳໃຫຍ່ ໄປບໍ່ແພງເອີຍ ບ່ອນຝູງຊົນເນາະກາບໄຫວ້ ອັນໃຜເຈົ້າກໍຫາກເຫັນ ອີ່ຫຼີໄດ໋ແພງເອີຍ. ບັດນີ້ລຳຊິພາແມ່ນທ່ຽວຫຼິ້ນ ບ່ອນເຢັນໆຄືຖ້ຳແອ່ນ ອັນສູເອີຍແຟນເອີຍ ຫຼືຊິແລ່ນເນາະໄປຖ້ຳ ກອງລໍພຸ້ນພັດແຮງດີ ໄປບໍ່